ບັນຍາກາດເນາະ ບັນຍາກາດໃນການໃຫ້ພົນ. ຖືວ່າພວກເຮົາມື້ນີ້ຖືວ່າໂຊກດີ ເອົາ ເປັນການໂຊກດີຂອງເຮົາ ລຸ້ນທີຫົກເນາະ ກຳລັງຊິຈົບລຸ້ນທີຫົກ ອາທິດສຸດທ້າຍມື້ນີ້ ມື້ອື່ນເນາະ ໃຫ້ທຸກທ່ານ ຕຽມອົກຕຽມໃຈ ຕຽມກະດາດ ຂຽນເປັນລາຍລັກອັກສອນເພື່ອຄວາມເຂົ້າໃຈເນາະ. ແລ້ວເຮົາກະ ນອກຈາກນີ້ເຮົາກະມີງານຕໍ່ ຮຽນເມືອໃຫ້ຫາເງິນໄດ້ ບໍ່ແມ່ນຮຽນເມືອເລີຍ ແຕ່ວ່າບໍ່ແມ່ນໄດ້ຂ້ອຍຈົບດຽວນີ້ ມັນບໍ່ມີໃຜໃຫ້ເງິນເຮົາດອກ. ຮຽນເມືອໃຫ້ໃຊ້ຄວາມຮູ້ຫາເງິນເຂົ້າກະເປົາເຮົາໄດ້ເນາະ ຄືເຮົາເຄີຍສອນກັນມາເນາະ. ຈັກວ່າຕິເນາະ ກໍຖືວ່າ ກໍຊິມອບເວທີນີ້ໃຫ້ທາງປະທານເພິ່ນເນາະ. ຂໍສຽງຕົບມືຕ້ອນຮັບອາຈານທອງໄຊ ພິທາເພັດເມືອງລາວ. ເປັນເລື່ອງເປັນລາວ ເປັນຂັ້ນເປັນຕອນໄປນຳ ບັນທຶກຄວາມຮູ້ໄວ້ນຳ ເພື່ອໃຫ້ເຮົາໄປເບິ່ງຄືນນະ ຍາມຕໍ່ໜ້າໄປວ່າຊັ້ນຊະ. ມື້ສຸດທ້າຍແລ້ວເນາະ ເປົ້າໝາຍຂອງການຮຽນໃຫ້ເຂົ້າໃຈວ່າ ເຂົາບໍ່ໄດ້ຄິດໃຫ້ເຮົາເກັ່ງດອກ ບໍລິສັດນັ້ນນະ ເຂົາຈັກວ່າເຮົາເຂົ້າໃຈສ່ຳໃດກໍສ່ຳນັ້ນ ແຕ່ວ່າຢ່າງໜ້ອຍເຮົາເຂົ້າໃຈໂຄງຮ່າງເດ້ ວ່າບໍລິສັດເຂົາມີໂຄງຈັ່ງຊີ້ເດີ ຈັ່ງຊີ້ເດີ ເຮົາກໍໄປບອກຕໍ່ໄດ້ ຄວາມໝາຍຫັ້ນນະ ເທົ່ານັ້ນເອງ. ໃຫ້ເຮົາຈື່ສ່ຳໃດບອກສ່ຳນັ້ນ ປະໂຕຫາເງິນອີ່ຫຼີມັນຢູ່ທີ່ S1 S2. ສະນັ້ນ ຄັນເຮົາຮຽນໄປແລ້ວບໍ່ເຮັດ S1 S2 ເງິນບໍ່ມີ ຈຳເດີທ່ານເດີ. ມັນຫຼາຍຄົນຕົວະ ລຸ້ນຕໍ່ລຸ້ນ ຮຽນຈົບໄປຫຼາຍນີ້ ຮຽນຈົບໄປຊື່ໆ ນັ່ງຢູ່ຊື່ໆ ຍິງແຂ້ວຢູ່ເຮືອນ ໄປເຮັດວຽກເຈົ້າຂອງເສີຍ ລົງໄຮ່ລົງນາລົງສວນ ພັດວ່າຂ້ອຍເຮັດຊິໄດ້ເງິນ ມັນຈະໄດ້ມາທາງໃດເນາະ? ສະແດງວ່າພວກນີ້ບໍ່ເຄີຍຮຽນໜັງສືເດ້ນີ້ ພວກນີ້ ຂະໜາດຮຽນຈົບຄູມາ ບໍ່ເຮັດວຽກຄູກໍຍັງບໍ່ໄດ້ເງິນເນາະ. ສົມມຸດວ່າໃຫ້ເຈົ້າ ວ່າເຖິງວ່າຫັ້ນນະ ເອົາຄວາມເປັນຈິງມັນ ໃຫ້ເຂົ້າໃຈປະມານນັ້ນ. ສະນັ້ນເລີຍວ່າການຮຽນທັງໝົດນີ້ ຄືເຮົາເຂົ້າໃຈວ່າ ມັນຄືຫຍັງ ກະບວນການຄືຫຍັງ ກໍເຮັດຈັ່ງໃດມັນຈະໄດ້ເງິນ ແຕ່ວ່າໂຕມັນ ເຮົາຊິເອົາເງິນຢູ່ທີ່ S1 ກັບ S2 ເຂົ້າໃຈບໍ່? ມັນມີທັງໝົດຢູ່ສາມ ນີ້ຄືເອີ້ນວ່າ 3S1P ທີ່ເຂົາບອກກັນວ່າ 3S1P 3S1P ມັນເປັນໂຮງຮຽນ ຄວາມໝາຍມັນແມ່ນຫຍັງ? S1 ນີ້ຄືເປີດຕະຫຼາດນີ້ ບໍ່ແມ່ນເປີດອາລາດເດ້ ເປີດຕະຫຼາດເດ້ S1 ເນາະ. S2 ນີ້ຄືເອີ້ນວ່າຕາມເອົາສະມາຊິກ ຈັ່ງຊີ້ຊະ ເຂົ້າສະມາຄົມ ຊີ້ຊະ ໃຫ້ມັນເຂົ້າໃຈຈົບໆ ຕາມນີ້ຊະ ຫົວຂໍ້ມັນນະ ຈົດເອົາເດີ ທີ່ເຂົ້າໃຈວ່າ S1 ແມ່ນຫຍັງ S2 ແມ່ນຫຍັງ ເວລາເຂົາເວົ້ານະ S1 ອັນນີ້ເດີ S2 ແມ່ນຫຍັງຫັ້ນນະ. ສ່ວນ S3 ນີ້ແມ່ນ ປັ້ນຜູ້ນຳ ຫຼືວ່າຄະນະກຳມະການ. ນີ້ຄືພວກເຮົາຮຽນນີ້ S ໃດນີ້ S ໃດ? S3 ນະ ເຫັນບໍ່? ບັດ 1P ນີ້ແມ່ນຫຍັງມາກ່ອນນີ້? 1P ນີ້ມັນເປັນໂປຣໂມຊັນ ມັນມີໂປຣໂມຊັນນີ້ ໂປຣໂມຊັນກໍຊິເປັນໂປຣໂມຊັນສິນຄ້າ ທ່ຽວແມ່ນເບິດ ຄວາມໝາຍນະ. ຕໍ່ມາກໍແມ່ນວາງແຜນວຽກຮ່ວມທີມ ຕໍ່ມາແມ່ນຟອມທີມ. ຟອມທີມກໍຄືການຕັ້ງທີມ ແບບເຮົາຈະໄປເສບວົງດົນຕີ ເຮົາກໍຕ້ອງຟອມວົງກ່ອນ ຕ້ອງເອົາ ຕ້ອງໄດ້ຫາເຄື່ອງຢູ່ໃສ ນັກດົນຕີຢູ່ໃສ ມືຄີບອດ ເອີ້ນວ່າຟອມວົງ ເອີ້ນໄດ້. ນີ້ຄວາມໝາຍຂອງ 3S1P ນະ. ຊິຖາມເລື່ອງນີ້ ນັກຮຽນສາມຄົນບໍ່ເກັ່ງບໍ່ໄດ້. ເທົ່ານີ້ແຫຼະ ໂຮງຮຽນເຮົາມັນມີແຕ່ສີ່ຂໍ້ນີ້ໃດ S1 S2 S3 1P ເອີ້ນວ່າ 3S ແລ້ວກໍ 1P ເຂົ້າໃຈຄວາມໝາຍບໍ່? ທີ່ເຮົາເຫັນຢູ່ໃນເສື້ອຂອງສະມາຄົມນີ້ ນີ້ ປີ 125 ບັດເສື້ອຕື່ນນະ VIP ບໍ່ ຍັງບໍ່ທັນດອກ ເຮົາເຫັນນະ ອັນນັ້ນແຫຼະເອີ້ນວ່າລະບົບໂຮງຮຽນ 3S1P. ສະນັ້ນ S1 ນີ້ມັນມີທັງໝົດຢູ່ສາມກິດຈະກຳ ເຮົາເປີດຕະຫຼາດມີສາມກິດຈະກຳ. ໄດ້ອະທິບາຍໃຫ້ເຂົ້າໃຈວັດຖຸປະສົງກ່ອນ ແຕ່ລະອັນນີ້ມີສາມກິດຈະກຳເບິດນີ້. ໂອເຄ ຕອນນີ້ເຮົາມາເຂົ້າໃຈສີ່ຂໍ້ນີ້ ຄືເອີ້ນວ່າ 3S1P ເປັນລະບົບໂຮງຮຽນ ມັນມີທັງໝົດຢູ່ສາມຂັ້ນ ສີ່ຂັ້ນ. S1 ແມ່ນເປົ້າໝາຍຂອງ S1 ຄືຫຍັງນີ້? ເປີດຕະຫຼາດ. ເປີດຕະຫຼາດ ບໍ່ແມ່ນເປີດອາລາດເນາະ. S2 ເປົ້າໝາຍແມ່ນຫຍັງນີ້? ເອົາສະມາຊິກເຂົ້າສະມາຄົມ. ແບບເຮົາເຮັດ S2 ເຊັນເຕີຕ່າງໆ ເຫັນບໍ່ນະ. S3 ແມ່ນເປົ້າໝາຍແມ່ນ ປັ້ນຜູ້ນຳ ແລະເປັນ ຄະນະກຳມະການ. ຄືເຮົານີ້ກຳລັງຮຽນຈົບ ແມ່ນເຮົາຈະເປັນນີ້ ເຂົ້າໃຈຄວາມໝາຍເນາະ. ອັນ 1P ແມ່ນ ໂປຣໂມຊັນ ໂປຣໂມຊັນ ມັນກໍມີໂປຣໂມຊັນສິນຄ້າແຕ່ລະທີມ. ເດີ ຕົວຢ່າງຄືເຂົາຊິຈັດງານວັນທີ 8 ນີ້ ເຂົາຊິມີໂປຣໂມຊັນທີມ ກໍວ່າ ໃຜຊື້ມື້ນີ້ແຖມນັ້ນແຖມນີ້ ເຫັນບໍ່? ແລ້ວກໍຕໍ່ມາແມ່ນທ່ຽວນີ້ກໍເປັນໂປຣໂມຊັນຄືກັນ ທີ່ວ່າ ຊື້ໄປໄດ້ສອງຕັບ ອັນນີ້ແມ່ນ 1P ຂອງບໍລິສັດ. ບັດ 1P ຕໍ່ມາແມ່ນວາງແຜນວຽກວ່າເຂົາປະຊຸມ ອາຈານພວງເອີ້ນ 1P 1P ເອີ້ນວາງແຜນວຽກຮ່ວມກັນ. ແລ້ວຕໍ່ມາຟອມທີມກໍຄືຫາຄະນະ ຜູ້ໃດຊິເປັນອັນນີ້ ເຂົາປະຊຸມກັນນະ. ອັນນີ້ຄືເປົ້າໝາຍ ເຂົ້າໃຈເປົ້າໝາຍບໍ່? ເວລາເຂົາບອກມາ 1P ເດີ ມາເຮັດອີ່ຫຍັງ? ມາເພື່ອມີໂປຣໂມຊັນບໍ່ ຫຼືວ່າແຜນວຽກ ຫຼືວ່າຟອມທີມ? ເວລາເຂົາປະຊຸມ 1P ເວລາເຂົາຮຽນ S3 ເດີ ຮຽນໄປຮຽນ S3 ເດີ S3 ເວີ PG ຄືເປັນຄອສທຳອິດປົກກະຕິແຫຼະ ທີ່ເຂົາຕ່າງໆ ກໍຄືການ ເຂົາຊິປັ້ນຜູ້ນຳ ແລະ ປັ້ນໃຫ້ເຂົ້າໃຈທຸລະກິດ. ຄັນລູກຄ້າບໍ່ຕ້ອງມາຮຽນ ເຂົ້າໃຈບໍ່? ເຂົາບໍ່ໄດ້ສົນໃຈກັບລູກຄ້ານະ ຄວາມໝາຍນະ. ບາງຄົນວ່າເຂົາສະໝັກຊື່ ຜູ້ທີ່ຊື່ກໍໄດ້ ທີ່ບໍ່ຮຽນ ເຂົາບໍ່ໄດ້ວ່າອີ່ຫຍັງ ແຕ່ຕອນນີ້ເຂົາມີໄວ້ປັ້ນທຸລະກິດຊື່ໆ ເຂົ້າໃຈບໍ່? ປັ້ນຄົນຕາມວັດຖຸປະສົງນີ້ ເຈົ້າບໍ່ມາເຈົ້າກໍບໍ່ໄດ້ ເຂົາບໍ່ໄດ້ວ່າຫຍັງ. ໂອເຄ ມາເບິ່ງບາດນີ້ ອັນນີ້ຄືເປົ້າໝາຍຂອງ 3S 1P ມາເບິ່ງບາດນີ້ວ່າ ກິດຈະກຳທີ່ເຮັດບາດນີ້ວ່າ S1 ນີ້ເປີດຕະຫຼາດນີ້ມັນມີຈັກອັນທີ່ເຂົາເຮັດ S2 ນີ້ມີຈັກອັນ S3 ມີຈັກອັນ ແລະ 1P ມີຈັກອັນ. ອັນນີ້ມັນມີອີກໃດ ເວລາເຂົາເອີ້ນປະຊຸມ ກໍຄື S1 ເປີດຕະຫຼາດ ມັນຊິມີຢູ່ ແຕ່ລະອັນມີສາມອັນເດີ. ມັນຊິມີໂຕທີໜຶ່ງ ເອີ້ນວ່າ S1 ຄືອາດຈະເປັນ PS ໂຕນີ້ບໍ່ມີໃຜເຮັດ ເອີ້ນວ່າບໍ່ເຂົ້າໃຈ ນີ້ກໍໄດ້. ທີ່ຈິງເຂົາເຮັດຢູ່ ແຕ່ເຂົາບໍ່ໄດ້ໂພສ ບໍ່ໄດ້ສົນໃຈ. PS ໝາຍຄວາມວ່າຂາຍສິນຄ້າຕົວຕໍ່ຕົວ ແບບໄອ້ກີ້ນ້ອຍໄປຂາຍຂອງຜູ້ໃດຜູ້ນີ້ ຖ່າຍຮູບລົງກຸ່ມພຸ້ນດອກ ມັນກໍຄ່ອຍຂາຍໜ້ອຍໆ ຄ່ອຍມາສົ່ງລົງດອກໄມ້ເຂົາ ແຕ່ຈັ່ງວ່າເຈົ້າບໍ່ເຂົ້າໃຈ. ເຈົ້າກໍຂຽນຄຳວ່າ PS ນີ້ ພາສາອັງກິດມາຈາກຄຳວ່າ personal selling ຊິຂາຍແຜນຕະຫຼາດ ຂາຍສິນຄ້າ ຂາຍໂຄງການກໍແລ້ວແຕ່ ແຕ່ວ່າເຂົາເອີ້ນວ່າຂາຍຕົວຕໍ່ຕົວ. ຈົດເປັນພາສາລາວໄດ້ເດີ ຕົວຕໍ່ຕົວ. ນີ້ ໂຕນີ້ເຈົ້າກໍລົງກຸ່ມນີ້ຄືກັນ ແຕ່ເຈົ້າກໍວ່າມື້ນີ້ມາເຮັດ S1 PS. ອັນນີ້ຄົນສ່ວນມາກເປັນຈັ່ງໃດ? ຂ້ອຍບໍ່ຫັນລົງດອກ ຂ້ອຍຂາຍບໍ່ໄດ້ສ່ຳອາຈານຈັນຕີ ຂາຍໄປທົ່ວ. ພະເຈົ້າເຈົ້າຂອງໄປວັດກັບເຂົາໄດ້ຈັ່ງໃດ? ເຈົ້າເປັນໃຜ? ເຂົາເປັນຄະນະບໍລິຫານບໍລິສັດ ບໍລິສັດພຸ້ນ ເຂົາວ່າເຂົາເກັ່ງຕົວະ. ເຈົ້າກຳລັງເຂົ້າມາສາມມື້ ມາດ່າເຂົາພຸ້ນລະ. ສະແດງວ່າໝໍເວົ້ານີ້ບໍ່ບ້າກໍບໍ່ຕິດ. ທີ່ຈິງເຈົ້າໂພສລົງໄດ້ PS ຕົວຕໍ່ຕົວ ມັນເປັນວຽກເຈົ້າ ເຂົາກໍເບິ່ງໄປເຮັດແຕ່ວ່າເຈົ້າບໍ່ຈັກຫົວຂໍ້ມັນຊື່ໆ. ສະນັ້ນຈາກນີ້ໄປໂພສວ່າ ເຮັດ PS ຂາຍຕົວຕໍ່ຕົວ ແຕ່ວ່າເຮົາບໍ່ຂຽນຕົວດຽວ. ເວລາເຮົາຂຽນລົງເຟສບຸກກຸ່ມ ບໍ່ຕ້ອງຂຽນວ່າຂາຍຕົວຕໍ່ຕົວ ເພາະວ່າຂຽນວ່າ P ທັບ S S1 ນີ້ຂຽນຊີ້ນະ S1 ນີ້ ເຮັດນີ້ ເຫັນນະ ສົ່ງສິນຄ້າໃຫ້ລູກຄ້າປະຈຳກໍວ່າໄປ. ບໍລິສັດເຂົາຊິຈັກວ່າເຈົ້າຫັ້ນເຂົ້າໃຈລະບົບ. ໜຶ່ງຕໍ່ໜຶ່ງນີ້ນະ ນັ່ງໂຊກັນໜຶ່ງຕໍ່ໜຶ່ງຂາຍຂອງນີ້ນະ ຄືເຮົາໄປເລາະຂາຍຂອງຂາຍຕົງນີ້ ເຂົາເອີ້ນວ່າ S1 ເປີດຕະຫຼາດ PS ນີ້ຄືຂັ້ນຕອນທີໜຶ່ງ. ຢ່າລືມວ່າແຕ່ລະຂໍ້ມັນມີສາມກິດຈະກຳ. ຫຼັງຈາກນັ້ນແລ້ວມາເປັນຕົວນີ້ບາດນີ້ S1 ຄືກັນນີ້ ເອີ້ນວ່ານີ້ ໂຮມເຊລນີ້ ໂຮມເຊລນີ້ແມ່ນກໍລະນີວ່າ ມີເອກະສານຍື່ນເຂົ້າຫ້ອງການກະສິກຳ ຜູ້ໃຫຍ່ບ້ານລວມຄົນນັ້ນເດ ແລ້ວກໍວິຊາການເຂົາໄປເວົ້າ ອັນນັ້ນຄືເອີ້ນວ່າ S1 ໂຮມເຊລ. ບໍ່ແມ່ນວ່າເຈົ້າໄປຄືເປັນຕົວດຽວນີ້ໃດ ບໍ່ແມ່ນຊັ້ນໃດ. ຕົວນີ້ເຈົ້າເຮັດຢູ່ຄູ່ມື້ ແຕ່ເຈົ້າບໍ່ໂພສ ເຈົ້າບໍ່ເຕັມ ເຈົ້າບໍ່ເຂົ້າໃຈ ເຂົາຈະຄ່ອຍຊິຊະ ເຈົ້າບໍ່ຮູ້ ເຈົ້າບໍ່ຈັກ ເຈົ້າປຶກ ເຈົ້າໜັກສຸດກໍໂງ່ເລີຍວ່າຊັ້ນຊະ. ເຈົ້າບໍ່ໄດ້ເຂົ້າໃຈ ແຕ່ອາຍເຂົາ ບາດນີ້ບໍ່ຢາກໂພສ ເຂົາໄດ້ລົງພຸ້ນນະ ເຂົາຢາກ ບາດຊິເຮັດຫັ້ນວ່າ ພຸ້ນນະ ໃຜລວມບ້ານໄດ້ບໍ່? ມັນຊິລວມບ້ານ ຈະຂຶ້ນໃສ່ໝູ່ ບໍ່ໄດ້ຂຶ້ນໃສ່ເຈົ້າຂອງ ແມ່ນຫຼືບໍ່ແມ່ນ? ເຮີ້ຍ ແທ້ຈິງມັນວຽກເຈົ້າໄປເຮັດຕົວນັ້ນ ເຈົ້າເຮັດກໍດີ ລະບົບມັນກໍຖືກຄືກັນ ເຈົ້າພັດບໍ່ເຈົ້າໃຫ້ເຂົ້າໃຈໂຄງສ້າງມັນປານນັ້ນ. ເຂົ້າໃຈຄວາມໝາຍເນາະ? ໂຮມເຊລນີ້ຄື ອັນນີ້ນີ້ ເອົາວ່າລວມບ້ານນີ້ ເຂົາເຈົ້າລວມບ້ານ ຂາຍສິນຄ້າ ຂາຍປຸ໋ຍ ເຂົາເຈົ້າວ່າໄປ. ອັນນີ້ການຊິລວມບ້ານໄດ້ຕາມກົດໝາຍ ມັນບ້ານມັນຂອງລັດເດ້ ມັນບໍ່ແມ່ນຂອງເຈົ້າເດ້ ແມ່ນບໍ່? ແມ່ນ. ເພາະເປັນຂອງລັດ ມັນຕ້ອງມີເອກະສານຈາກຫົວໜ້າສັ່ງມາ. ຍົກເວັ້ນວ່າເຈົ້າຖືກກັນລວມ ກໍແລ້ວແຕ່ຄວາມໝາຍນະ ແກ້ຊ່ວຍກັນເດ້ ເຈົ້າແກ້ເດ້ ເວລາເຂົາຖາມ. ທີ່ຈິງຄົນເຂົາບໍ່ຖາມດອກ ບ້ານເຮົາບໍ່ມີງົບໄປຖາມປານນັ້ນດອກ. ຊິວ່າໄປນຳ ໄປຖາມຜູ້ໃຫຍ່ບ້ານ ເຕີມນ້ຳມັນໄປ ມັນຊິອອກຈາກຫ້ອງການ ບໍ່ມີນ້ຳມັນລົດຄູ່ມື້ນີ້ ເຂົາບໍ່ນຳເຮົາປານນັ້ນດອກ ຄວາມໝາຍນະ. ແຕ່ວ່າໄອ້ທີ່ວ່າເມືອງເຂົາຕິ ເຂົາຕ້ອງມາ ມັນບໍ່ແມ່ນເມືອງເຂົາບໍ່ຕິຕ້ອງດອກ ຜູ້ໃຫຍ່ບ້ານມັນມີຈັກຄົນ? ມັນມີຫ້າຄົນ ສົມມຸດວ່າເຈົ້າດີຢູ່ ອີກໝໍນີ້ມັນຢ້ານລື່ນຢູ່ ມັນກໍຟ້ອງ ແມ່ນບໍ່? ແມ່ນ. ແຄ່ເທົ່ານັ້ນເອງ ຂ້ອຍຮູ້ເບິດຜູ້ດຽວນີ້ນະ. ຄວາມໝາຍມັນບໍ່ແມ່ນເມືອງເຂົາບໍ່ເວົ້າໃດ ຄວາມໝາຍເປັນຫຍັງເຂົາຈັ່ງຍື່ນໃຫ້ຖືກຕ້ອງ ເຂົາບໍ່ໃຫ້ຫ້າຄົນນີ້ເຂົ້າໃຈວ່າບໍ່ພໍໃຈກໍຢ່າ ແຕ່ເອກະສານເຂົາຖືກຕ້ອງ ແລ້ວກໍຈົບເລີຍ. ເທົ່ານັ້ນເອງ ໃນຄວາມໝາຍມັນນະ. ສະນັ້ນໃນການທີ່ມາຢືນຕົວລົງໄປ ໝາຍຄວາມວ່າເຮັດໜຶ່ງລວມບ້ານລວມຄົນ ອັນນີ້ຄືເອີ້ນວ່າ ແຕ່ຄືເຮົາເຮັດນີ້ ເຮັດອາຈານນັ້ນມັນມີໄປຍື່ນເຂົາລົງຕົວນີ້ ເຮົາເຮັດຕົວນີ້ກໍໄດ້ ເຮັດໜຶ່ງຄືກັນ ເຂົ້າໃຈຄວາມໝາຍບໍ່? ຂອງເອກະສານແຕ່ລົງຕົວໜຶ່ງ ບໍ່ແມ່ນວ່າເອກະສານນີ້ໃຫ້ມັນມີລົງໄປປຶບ ເຮົາບ້ານເກົ່າໄປຍື່ນອີກ ບໍ່ໄດ້ໃຈເດ້ ເພາະວ່າມັນເປັນວຽກລັດເດ້ ໃຜຊິໄປລວມໃຫ້ເຈົ້າໄດ້ໃຊ້ຕະຫຼອດ ໃຜໄປແລ້ວໄປປຶບ ເຮົາໄປບໍ່ທັນພໍ້ ໄອ້ນີ້ໄປຍື່ນອີກບ້ານຕົວເກົ່າ ບໍ່ໄດ້ ຄວາມໝາຍນະ. ສະນັ້ນປີໜຶ່ງຍື່ນເທື່ອດຽວ ແມ່ນວ່າເຂົາໄປບໍ່ແຮງກໍຊິໄດ້ຂາຍ ຈະໄປຍຶດຕິດຫຍັງຕົວນີ້ ຕົວນີ້ກໍມີອັນໜຶ່ງບໍ່ເຮັດ ເຂົ້າໃຈຄວາມໝາຍບໍ່? ທີ່ຈິງເຂົາເປີດໃຫ້ແລ້ວວ່າບ້ານນີ້ ເຂົາເປີດເອກະສານຖືກຕ້ອງແລ້ວເດີ ເຈົ້າໄປນຳນີ້ໂລດ ທຸກຄົນທີ່ເຈົ້າຮູ້ຈັກ ເຈົ້າໄດ້ປຽບບໍ່ແບບນີ້? ກໍເຮັດໜຶ່ງຄືກັນກັບເພື່ອນຕະຫຼາດຄືກັນ ເຂົ້າໃຈບໍ່? ມັນມີສາມຂໍ້ ແຕ່ຕົວນີ້ຫັ້ນ ຜູ້ໜຶ່ງເຮັດແລ້ວກໍແລ້ວໃນປີນັ້ນ ແຕ່ວ່າຕົວນີ້ນີ້ເຮັດໄດ້ທຸກມື້ ເຂົ້າໃຈຄວາມໝາຍບໍ່? ເຂົາຕ້ອງການໃຫ້ມັນວ່າ ເຂົາຖືກຕ້ອງເດີ ແຄ່ນີ້. ມາເບິ່ງ S1 ຕົວສຸດທ້າຍແມ່ນ ນີ້ຄືເຂົາເຈົ້າວັນທີ 8 ນີ້ ເອີ້ນວ່າ S1 OPP ອັນນີ້ຄືເອີ້ນວ່າລວມຄົນຄືກັນນີ້ ແຕ່ວ່າຂາຍສິນຄ້າລະດັບເມືອງ ເຂົ້າໃຈບໍ່? ນີ້ເປົ້າໝາຍມັນ ຕົວນີ້ລະດັບຕົວຕໍ່ຕົວ ອັນນີ້ລະດັບບ້ານ ອັນນີ້ລະດັບເມືອງ ແຜນເຂົານະ ບໍ່ແມ່ນເຫັນເຂົາຈັດປຶບ ໄປເຮັດໃບດາກະ ເຂົາໄດ້ເຮັດໄດ້ດີຈັ່ງຊັ້ນ ບໍ່ໄປຄືໃສ່ເຂົາລະດັບເມືອງ ເຈົ້າບັດບຸກຄົນບໍ່ເຮັດ. ສ່ວນຫຼາຍມັນເປັນຈັ່ງຊີ້ ເຂົາບໍ່ເຂົ້າໃຈການເຄື່ອນໄຫວ. ມາເບິ່ງບາດນີ້ S1 ເປົ້າໝາຍແມ່ນ ກິດຈະກຳມັນມີຢູ່ສາມຂັ້ນຕອນທີ່ເປີດຕະຫຼາດ. ສະນັ້ນເຮົາຖະໜັດຕົວໃດເອົາຕົວນັ້ນໄປເຮັດ. ເຮົາຊິເຮັດເມືອງໂລດເຮັດບໍ່ໄດ້ດອກ ຄົນໜຶ່ງຍັງປະຕິເສດຢູ່. ສະແດງວ່າເຈົ້າຕ້ອງເຮັດລະດັບບຸກຄົນກ່ອນ. ຕອນນີ້ນີ້ເຮັດລະດັບບ້ານ ໝາຍຄວາມວ່າບ້ານນີ້ເຂົາເຈົ້າຮູ້ຈັກກັນ ໃນການລວມກໍບໍ່ເປັນຫຍັງ ຜູ້ໃຫຍ່ບ້ານເຂົາ ແຕ່ຄັນວ່າຢາກໃຫ້ຖືກຕ້ອງອີ່ຫຼີ ຢາກໃຫ້ເຂົາຍອມໝົດ ກໍຕ້ອງເອກະສານເມືອງລົງ. ຂອງນັ້ນມັນເປັນຂອງລັດເດ້ ບໍ່ແມ່ນຂອງເຮົາຫຍັງຫວາ. ຕົວນີ້ກັນນີ້ ຫຼັງຈາກບ້ານແລ້ວ ບ້ານເຂົາລົງແຕ່ລະບ້ານແລ້ວປຶບ ເຂົາໄປລວມຢູ່ເມືອງກໍຖືກຕ້ອງ ເພາະວ່າຫ້ອງການກະສິກຳ ແລະ ສິ່ງແວດລ້ອມ ເຂົາກໍຈັກຢູ່ແລ້ວວ່າເຮົາເປັນໃຜ ເພາະເຂົາລົງນຳເຂົາຄືກັນ ມັນເລີຍງ່າຍ. ນີ້ຄືຂະບວນການມັນເດີນຈັ່ງຊີ້ ບໍ່ແມ່ນໄປເຮັດມົ້ວເດ້. ຄັນເຮັດມົ້ວ ເຈົ້າບໍ່ມີທາງເກີດແລ້ວວ່າເດີ ເຈົ້າບໍ່ຈັກວຽກ. ນີ້ຄືເປົ້າໝາຍຂອງ S1 ແລ້ວກະຂະບວນການເຮັດມີສາມຂໍ້. ເອົາ ມີຫຍັງຖາມບໍ່? S1 ໃຫ້ຈົບກ່ອນ. ຖາມຄົນລະຂໍ້ນີ້ກໍຈົບແລ້ວນີ້ ມັນຍາກເດ້. ອ້າວ ເຂົ້າໃຈເປົ້າໝາຍ ເຂົ້າໃຈຂະບວນການ. ສະນັ້ນເວລາເຮົາເຮັດເປັນໜຶ່ງ ເອົ້າ ຂ້ອຍຊິລົງ S1 ເດີ ຂໍເປັນໜຶ່ງມາໂລດ ຮູບເຈົ້າຂຶ້ນ S1 ເດ້ ຕົວຕໍ່ຕົວ ຂ້ອຍຊິໄປຂາຍຂອງນີ້ ຂ້ອຍບ້ານມື້ນີ້ວັນຈັນ ຂ້ອຍຊິໄປສາມຈຸດ ໝູ່ຂ້ອຍໄປຢ້ຽມຢາມ ເຮົາກົດລົງກໍຖ່າຍຮູບ ມີແຟ້ມກໍດີ ເຮີ້ຍ ແລ້ວກໍກາເຟ ປຸ໋ຍ ມາຕ່າງໆ ອະທິບາຍ ຖ້າມີຄົນຊື້ກໍຖ້າຄົນໜຶ່ງ ອັນນີ້ໃຫ້ໄປເຮັດເດີ ໄປອາຍເຂົາ ໄປລົງຜູ້ດຽວ. ອ້າວ ໃຜເປັນຄົນເວົ້າຈັ່ງຊັ້ນ? ເຈົ້າເປັນຄົນເວົ້າເອງ. ມັນບໍ່ມີໃຜເຮັດຢູ່ ແຕ່ບໍ່ມີໃຜລາຍງານຕອນນີ້ ຍ້ອນມັນປຶກກັນເບິດທຸກຄົນ. ເຂົ້າໃຈຄວາມໝາຍບໍ່? ເຂົ້າໃຈເນາະ. ສະນັ້ນຈາກນີ້ໄປເຮັດເລື້ອຍໆ ຕົວ ນີ້ ອັນນີ້ໝາຍຄວາມວ່າ S1 ນີ້ PS ນີ້ຖືວ່າຂາຍ ສົມມຸດວ່າຜູ້ດຽວຄືເລາະໄປຂາຍແຕ່ລະບ້ານກໍໄດ້ ໄດ້ ຖ່າຍຮູບເນາະ ຖ່າຍຮູບແລ້ວກໍລວມຄົນ ສົມມຸດວ່າມີຜູ້ສະໝັກມື້ນັ້ນ ເຂົາກໍ ເກັບໄດ້ເລີຍ ແລ້ວກໍໃສ່ລົງກຸ່ມຫັ້ນ ລົງຮູບໂລດ. ໂອເຄ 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 ເຂົາບໍ່ໄດ້ວ່າໃຫ້ ເຂົາແຮ່ງຍ້ອງເຈົ້າຊ້ຳໃນກຸ່ມຫັ້ນ. ເຂົາບໍ່ໄດ້ຖາມເອກະສານ ເອກະສານ ຈະໄປຂາຍຂອງ ໄປຖາມເຂົາ ຈະໄປຂາຍກະແລ ມຶງຈະໄປຖາມເບິດທຸກຄົນບໍ່? ມັນໜາ ມັນກ່ຽວພັນວ່າເຮົາ ເອກະສານເຮົາຍື່ນເຂົາເລື່ອງໃດນີ້ ເຂົາຊິຖາມເຈົ້າ. ໄປຂາຍຂອງນີ້ກໍຍາກ ບໍ່ຄົນຈັບບໍ່ ທຽບແຄມຖະໜົນນະ ແມ່ນບໍ່? ແມ່ນ. ຄວາມໝາຍຫັ້ນ ຈະໄປຂາຍຂອງຫາໝູ່ເຈົ້າ ຫາຄູ່ເຈົ້າ ກໍໄປຂາຍທີ່ມັນເປັນຄົນຂາຍ ຂະໜາດເຂົາເທກັນນຳທາງ ແບກໄປຕິດເລາະຂາຍຢາສະໝຸນໄພເຖື່ອນ ເຂົາຍັງໄປ ຄືບໍ່ພາກັນຈັບມັນກິນປານນັ້ນ. ບາດນີ້ຢາກຖາມຈັ່ງຊີ້ ສົມມຸດວ່າໄປຜູ້ດຽວແນວນັ້ນນະ ບາດນີ້ຊຸດນີ້ເຮົາໃສ່ຊຸດທຳມະດາຄື ແລ້ວແຕ່ເຈົ້ານະ ແລ້ວແຕ່ເຈົ້າ. ແຕ່ທຳມະດາ ຄັນເປັນຂະບວນການ S2 ໄປ ໃຫ້ຕາມຄວາມເປັນຫຍັງໃຫ້ເຂົາເຂົ້າມານຳເຮົາເດ້. ພວກນີ້ຈະໄປໃສ່ຫຍັງກັນ ໃສ່ແຕ່ສະລິບໄປກໍໄດ້ ຄັນບໍ່ຊື້ ເຂົ້າໃຈບໍ່? ເຂົ້າໃຈ. ຫັ້ນ ມັນບໍ່ໄດ້ເປັນອີ່ຫຍັງຕົວນີ້. ຄັນຕົວນີ້ນີ້ມັນເປັນແບບສຳລັບຕົວນີ້ ຄະນະລົງໄປ ຕົວນີ້ກໍເຮັດຕາມລະບົບ ຕົວນີ້ເຮັດຕາມລະບົບບໍລິສັດ ຕົວນີ້ນີ້ມັນແລ້ວແຕ່ຊິເຮັດນັ້ນນະ. ພໍພຽງມີສິນຄ້າເນາະ. ດຽວແຕ່ເຈົ້າຈະໄປຂາຍຂອງຫັ້ນນະ ຈະໄປຂາຍຂອງຫັ້ນນະ ແຕ່ກໍມັນໄດ້ຂາຍ ແຕ່ກໍມີສິນຄ້າເຂົາຕົວະ. ແຕ່ຄັນເຮົາມານັ່ງໂຊກັນໄປຊື້ກິນເຫຼົ້າ ແລ້ວຖ່າຍລົງໄປວ່າລົງ PS ນີ້ ເຂົາກໍຊິຫົວຄວັນເຮົາ ເຂົາບອກວ່າ ເຮີ້ຍ ພວກສ້າງພາບ ກູຖ່າຍໃສກໍໄດ້ແນວນີ້ ກູເອົາຫົວໜ້າກູຍັງລົງກໍໄດ້ ເພາະເຈົ້າບໍ່ມີກ່ຽວອະໄລບອກວ່າຈະເຮັດທຸລະກິດເດ້. ຢ່າງໜ້ອຍກໍມີກາເຟຕັ້ງ ມີນັ້ນ ປຸ໋ຍຕັ້ງນະ ລົມກັນ ຄັບ ມັນກໍເປັນວຽກບໍລິສັດ ແມ່ນບໍ່? ແຕ່ໃສ່ເສື້ອທີ່ເລີຍເຈົ້ານະ ກໍເຂົາບໍ່ໄດ້ວ່າ ແຕ່ວ່າມັນມີຂອງກາງ ເຂົາໝາຍວ່າຈະເປັນວຽກບໍລິສັດ ແຕ່ຄັນວ່ານັ່ງກິນເຫຼົ້າຊື່ຂຽນວ່າ PS ເຂົາກໍວ່າເຮົາຜີບ້າເດ້. ເຂົາວ່າໝໍພວກນີ້ມັນຊິຕາຍນຳໂຊຊຽວ ຊິຕາຍນຳເຟສບຸກ ມັນບໍ່ໄດ້ພົ້ນຊິຕາຍບໍ່? ເປັນຫຍັງ? ງານດອງຜູ້ກິນເຫຼົ້າກັບ PS ຕົວເຈົ້າຂອງນີ້ ແຄ່ນີ້ກໍຕົວແລ້ວ ມັນບໍ່ກ່ຽວກັບບໍລິສັດ ມັນກ່ຽວກັບເລື່ອງຂອງເຈົ້າ ທີ່ເຈົ້າມາອາດແອບອ້າງຄືນັ້ນນະ. ເຂົ້າໃຈຊັ້ນເອງ. ເຄຍເນາະ ເຂົ້າໃຈເນາະ. ເຮັດໂລດ ແຕ່ຜ່ານມາ ມຶງໄປເຮັດຍ້ອນເຂົາວ່າອາຍເຂົາ ເຂົາວ່າອາຍເຂົາຄືຫຍັງ? ປຽບທຽບໃສ່ໝູ່ ທີ່ເຂົາລົງວຽກ ຄົນລະວຽກຂອງຫົວຂໍ້ຂອງເຈົ້າ ປຽບທຽບກັບປະທານ ປະທານລົງວຽກຄູ່ມື້ ວຽກພຸ້ນ ຢ້ານເຂົາລົງ ປາເຂົາລົງຊາ ມັນບໍ່ໄດ້ຜິດດອກ ແຕ່ຂ້ອຍບໍ່ອອນຊອນເຈົ້າ ເວລາເຂົາຊິສົ່ງເສີມເຈົ້າ ເຂົາບໍ່ເຮັດນຳ ໃຜຊິເຮັດນຳເຈົ້າ ເຮັດນຳຄົນສະຫຼາດຕົວະ ແມ່ນບໍ່? ບໍລິສັດເຮັດງານ ໃຜວ່າເຂົາກໍຢາກຢູ່ໃກ້ນ້ຳຫອມ ໃຜຊິຢູ່ໃກ້ຂີ້ເນາະ. ອີ່ຫຼີເພິ່ນເຮັດຕົວເປັນຂີ້ຢູ່ ເໝັນຢູ່ໄປໄກ ໄປບໍ່ມາຫາຂ້ອຍແລ້ວ ຂ້ອຍເພິ່ນຊິໄປ ເໝັນເນາະ ວ່າຊັ້ນວ່າ. ສະນັ້ນເຈົ້າຕ້ອງເຮັດນ້ຳຫອມຕົວະ ເຂົາຈຶ່ງຈະໄດ້ເຈົ້າ ຫຼັກການມັນຫັ້ນນະ. ໂອເຄ ປະມານນັ້ນແຫຼະ. ກ່ຽວບໍ່? ກ່ຽວເນາະ ຖາມ ຂໍຖາມອາຈານວ່າ S1 ມີສາມຂໍ້ຍາກເນາະ ແຕ່ວ່າ S1 PS ບໍ່ ເຂົາເອີ້ນຕົວຂາຍຕົວຕໍ່ຕົວ P ທັບ S S1 ນີ້ ໂຮເຊວບໍ່ ໂຮມເຊວ ໂຮມເຊວ ໂຮມເຊວນີ້ແມ່ນວ່າ SS ໂຮມເຊວຄືຂາຍລະດັບບ້ານ ຄືເອົາບ້ານລວມກັນ ບ້ານເນາະ ແມ່ນ ຜູ້ໃຫຍ່ບ້ານລວມຄົນໃຫ້ເຮົາຫັ້ນແຫຼະ ແລ້ວເຮົາເປັນຜູ້ໃຫຍ່ OPP ນີ້ແມ່ນລະດັບເມືອງ ເມືອງກໍຄືໂຮງແຮມ ເຮົາຈັດຢູ່ຄືໂຮງແຮມເອລາວັນ ຈັດຢູ່ໂຮງແຮມ ຫຼືເຮັດຢູ່ບໍລິສັດກໍໄດ້ ຢູ່ຊັ້ນສອງ ແລ້ວກໍ OPP ເອີ້ນວ່າ OPP ແມ່ນ ຂາຍລະດັບເມືອງຄື ໂອເຄ ນີ້ຄືມັນມີຂັ້ນຕອນມັນໄວ້ເບິດ ແຕ່ຄົນມັນບໍ່ໄດ້ເຂົ້າໃຈແນວນີ້ເນາະ. ແມ່ນ ມື້ນີ້ຂໍ້ສຸດທ້າຍກໍເລີຍວ່າເຮົາຕ້ອງເຂົ້າໃຈ ຄັນບໍ່ເຂົ້າໃຈເຮົາບໍ່ລະອຽດເດ້ນີ້. ໂອເຄ ເຊື່ອບໍ່ຂໍ້ໜຶ່ງ? ໂອເຄ ມາເບິ່ງ S2 S2 ມັນກໍມີເປົ້າໝາຍຄືຕາມເອົາເຂົ້າສະມາຊິກ. ທີ່ຈິງນັ້ນ ຄັນເຮົາຊິເອົາສະມາຊິກເຂົ້າສະມາຄົມ ເຮົາຕ້ອງເວົ້າເລື່ອງ S2 ບໍ່ແມ່ນ S1. S1 ຄືການເປີດຕະຫຼາດຂາຍຂອງເຈົ້າທີ່ມີໃນມື ເຂົ້າໃຈບໍ່? ຄັນ S2 ກໍຄືນີ້ S2 ມັນຊິມີສາມອີກ ແຕ່ນັ້ນມັນມີສາມອັນເບິດ ສາມ ກໍນີ້ທຸກອັນມີສາມຂໍ້ເບິດເດີ. ມາເບິ່ງ S2 ຕົວທີໜຶ່ງ ຍັງໄຟໄວ້ອີກບໍ່? ແບັດອັນນີ້ ແບັດໃໝ່ເດີ ແບັດໃໝ່. ຖືກບໍ່ລະ ມັນສາຍຂ້ອຍເດ້ ມັນສາຍມາ ໄດ້ ມີຕົວດຽວ ເອົາໄປສາກເນາະ ຕົວສອງ ຕົວນີ້ເປັນພາສາຕົວນີ້ ສາກ ຟັງຕໍ່ບັດນີ້ S2 ຕໍ່ມາ S2 ຕົວທີໜຶ່ງ S2 ບັດນີ້ ຕົວທີໜຶ່ງເອີ້ນວ່ານີ້ SM ເອີ້ນວ່າ House Meeting ອັນນີ້ກໍບໍ່ມີໃຜເຮັດອີກ ຕັ້ງແຕ່ປະທານລົງເຊັນເຕີ ກໍບໍ່ເຮັດຈັກຄົນອີກ. ມັນຊິໄປລວຍໄດ້ຈັ່ງໃດ? ຂ້ອຍນີ້ຊິລວຍ ຜູ້ຂ້ອຍເຮັດວຽກ ຂ້ອຍໄດ້ເງິນຄູ່ມື້ ໄດ້ເຈົ້າໄດ້ບາດນີ້ບໍ່ໄດ້ ມັນຈະຖ້າໝູ່ເດ້. ວຽກມັນມີໜຶ່ງ ສອງ ສາມ ສີ່ ຈະມາເຮັດນະ ຖ້າແຕ່ບ່ອນໃດປະທານໄປ ຜູ້ນັ້ນຖ້າບ່ອນນັ້ນ. ຂ້ອຍກໍບໍ່ມີຫຍັງແລ້ວ ຂ້ອຍຫາເງິນເນາະ ແຕ່ເຈົ້າຕິບາດນີ້ ເດືອນໜຶ່ງໄດ້ເທື່ອດຽວ ແມ່ນບໍ່? ຂ້ອຍໄດ້ຄູ່ມື້ເດ້ ຂ້ອຍບໍ່ໄດ້ໄປແຕ່ຜູ້ດຽວເດ້. ມື້ນີ້ຂ້ອຍໄປກັບພີ່ນ້ອງ ມື້ອື່ນຂ້ອຍມີຕະຫຼາດກໍມີ ມື້ອື່ນຂ້ອຍມີກໍໄດ້ ມື້ອື່ນຂ້ອຍມີເບິດ ຂ້ອຍກໍໄດ້ເງິນມາເບິດ ເຈົ້າໄດ້ເບິດ ພຸ້ນແຫຼະ ເດືອນໜຶ່ງພໍ້ກັນພຸ້ນເດ້. ພໍຮອດມື້ເພິ່ນວ່າ ຄາແລ້ວ ງົວອອກລູກ ເພິ່ນວ່າ ນັ້ນເດ້. ບໍ່ຊັ້ນກໍບໍ່ໄດ້ວ່າຫຍັງ ເຂົາກໍມີຄົນອື່ນໄປ ເຂົາວາງແຜນໄວ້ເບິດເດ້. ຕົວນີ້ House Meeting ນີ້ຄືກັນ ຮັບສະມາຊິກ ຫຼືວ່າໄປຕາມອື່ນ ຫຼືວ່າເຈົ້າໄປລົມກັນໄວ້ເລື່ອງສະມາຊິກກັບເຂົາກ່ອນນະ. ຕົວນີ້ແມ່ນເຈົ້າເຮັດເອງ ບໍ່ແມ່ນປະທານເຮັດ. ຂໍ້ທຳອິດ ແມ່ນ ໄອ້ທີ່ວ່າ ໄອ້ທີ່ວ່າເຮົາໄປລົມເລື່ອງສະມາຊິກ ນີ້ເຈົ້າເຮັດເອງ ໜຶ່ງຄົນ ສອງຄົນກໍໄດ້ ຈະໄປລົມເລື່ອງສະມາຊິກ ສະໝັກເອົາມາເລີຍກໍໄດ້ ແຕ່ເຈົ້າເຮັດເອງ ບໍ່ແມ່ນປະທານໄປ ບໍ່ແມ່ນວິຊາການໄປ ເຈົ້າເຮັດເອງ. ສະນັ້ນ ຄັນເຮົາຢາກເປັນວິຊາການເອງ ຢາກໄດ້ເງິນຈາກວິຊາການທັງໝົດນັ້ນ ເຈົ້າຕ້ອງເຮັດ House Meeting ນະ ມາເບີກເງິນຢູ່ບໍລິສັດ ບໍລິສັດກໍມີເງິນໃຫ້ເຮົາ. ແຕ່ຖ້າແຕ່ວ່າເຊັນເຕີໄປ ວິຊາການໄປ ວິຊາການເຂົາເປັນຄົນເອົາເງິນໃດ ເຂົາເບີກໂລດ ແຕ່ວ່າເຈົ້າໄດ້ຕາມໜ້າວຽກເຈົ້າ. ແຕ່ຄັນເຈົ້າຈະໄດ້ ເຈົ້າເຮັດເອງ ເຈົ້າຕ້ອງເຮັດ House Meeting ນັ້ນເດ້. ເຫັນບໍ່? ເປົ້າໝາຍຄືຫຍັງ? S2 ກໍແມ່ນເດ້ ຮັບຄົນເຂົ້າສະມາຄົມ House Meeting ຄືເຮົາໄປລົມເອງ ບໍ່ມີວິຊາການໄປ ບໍ່ມີອາຈານພວງ ບໍ່ມີປະທານໄປ ເຮັດເອງ ແຕ່ວ່າເຮົາຕ້ອງຂຽນເປັນເນື້ອມາ ຄັນເຮົາຢາກໄດ້ເງິນຄ່າຕົວນັ້ນ. ເຮົາເຮັດເອງ ແຕ່ວ່າເຮົາສາມາດເອົາສະມາຊິກມາອັນນັ້ນເຂົ້າໃນພັກເຮົາ ໄດ້ໝົດເລີຍ ເຮັດເອງນີ້ແຫຼະ. ແຕ່ຄັນເຮົາເຮັດແບນເນີຂຶ້ນມາຍື່ນນັ້ນ ໝາຍວ່າຖ້າເກີດການສະໝັກມາ ເຮົາຊິໄດ້ຄ່າ ຄ່າເຮັດວຽກນຳ ມີຄ່າວິຊາການໃຫ້. ແຕ່ຖ້າວ່າເຈົ້າບໍ່ຂຽນແບນເນີ ເຈົ້າໄປເຮັດເອງລົງໄປເລີຍ ເຂົາຈະໄດ້ ແຕ່ເວລາໄປທ່ຽວບໍລິສັດຈະໄດ້ຄ່າແນະນຳຊື່ໆ ມັນຈະບໍ່ມີຄ່າວິຊາການເດ້ ເພາະວ່າເຈົ້າບໍ່ໄດ້ ມັນເປັນງານອົງການຈັດຕັ້ງ ເຈົ້າບໍ່ໄດ້ຂໍເດ້. ຄວາມໝາຍວ່າເຈົ້າບໍ່ໄດ້ຂໍເງິນແຕ່ອົງການ ບໍ່ໄດ້ຂໍວຽກແຕ່ອົງການຈັດຕັ້ງ ເຈົ້າເຮັດເອງ ເຂົ້າໃຈບໍ່? ຄັນເຮັດເອງປຶບ ໃຫ້ບອກເປັນຫຍັງ ເວລາເຈົ້າພວກໄປ ເຂົາຕ້ອງຂໍແບນເນີກ່ອນ ເພາະວ່າເຂົາສາມາດມາເບີກເງິນຫຼັງຈາກທີ່ມີຍອດສະໝັກ ເຂົ້າໃຈບໍ່? ແຕ່ຄັນເຮົາບໍ່ຂໍ ບໍລິສັດເຂົາບໍ່ໃຫ້ເຮົາໄດ໋ ເຂົາຊິໄປໄລ່ແບນເນີຄືນ ບໍ່ມີ ມັນເປັນບໍ່ໄດ້ ເຂົ້າໃຈບໍ່? ຕອນນີ້ກໍຄື ຄັນຊິວ່າແລ້ວ ເຊັນເຕີເຮົາໄປເນາະ ເຮົາເຮັດເອງແຫຼະ ແຕ່ວ່າເປັນເຊັນເຕີນ້ອຍ ຕົວນີ້ເປັນເຊັນເຕີນ້ອຍ ແຕ່ເຮົານີ້ເຮັດເອງ ໃສ່ເສື້ອຫຍັງກໍໄດ້ ຕົວນີ້ນະ ແຕ່ວ່າຕົວນີ້ນະໃສ່ເສື້ອຫຍັງກໍໄດ້ ແຕ່ວ່າໄປຂາຍຂອງທີ່ເຮົາມີ ຈົບໄປ ບໍ່ຕ້ອງເອົາສະມາຊິກ ບໍລິສັດຕ້ອງການເຮົາຂາຍຂອງຊື່ໆ ແຕ່ຕົວນີ້ແມ່ນເອົາສະມາຊິກ ເອີ້ນວ່າເຮົາມີຕິ້ງ ເຂົ້າໃຈບໍ່? ເຂົາເປົ້າໝາຍມັນນີ້ ເປົ້າໝາຍທີສອງຄື ແມ່ນ ເຮົາເຮັດເອງກໍໄດ້ ແຕ່ວ່າຄັນຂຽນແບນເນີກ່ອນ ຕົວຢ່າງວ່າ ຮັດສະໄນໄປລົມຄົນ ຂ້ອຍໄປບໍ່ແມ່ນວ່າ ບໍ່ແມ່ນມື້ດຽວດອກ ຄົນບໍ່ຫຼາຍຄົນ ຂ້ອຍລວມສາມຄົນນັ່ງໂສກັນກິນ ແຕ່ສະໝັກຄົນສາມ ມື້ອື່ນກໍໄປ ມື້ອື່ນ ແຕ່ວ່າເຮົາຂຽນແບນເນີໄປກ່ອນວ່າຫ້າມື້ເຮົາໄປໃສ ວ່າເຮົາເອົາມາ ເຮົາເອົາມາສະຫຼຸບກັບບໍລິສັດຈັກເທື່ອ ບໍລິສັດກໍໄລ່ຕາມແບນເນີກ່ອນ ໂຕແນະນຳ ໄປແນະນຳໄລ່ຈົບແລ້ວ ມັນຈະມີຂາຍເຮົາແລ້ວບັດນີ້ວ່າວິຊາການ ວິຊາການເຮົາເສຍທັງໝົດຢູ່ 4% ເຖິງ 8% ຂອງຍອດສະໝັກ ເອົາມາຄູນໃຫ້ເຮົາອີກເງິນກອກໜຶ່ງ ຕົວຢ່າງຄື ສົມມຸດເຮົາເວົ້າໄດ້ ໝາຍແຕ່ເຊັນ 4% ນະ ມີຄົນສະໝັກ 10 ຄົນນະ 10 ຄົນກໍຄູນ 500 ບາດ ເປັນ 5,000 ແມ່ນບໍ່? 5,000 ບາດມາຄູນ 4% ເທົ່າໃດ? ໄດ້ 200 ບາດນີ້ເດ ແມ່ນບໍ່? ກໍແສນປາຍນີ້ເດ ກໍຢ່າງນ້ອຍເຮົາກໍໄດ້ຄ່າວິຊາການ ແຕ່ຄັນເຮົາບໍ່ມີແບນເນີ ຕົວນີ້ບໍ່ໄດ້ເດ້ ບໍ່ໄດ້ເດ້ ເຂົາບໍ່ໄດ້ໃຫ້ເຮົາເດ້ ເຂົາຈະໃຫ້ຕາມເຈົ້າຂຽນແບນເນີເທົ່ານັ້ນ. ຈື່ງ່າຍວ່າມັນເປັນວຽກອົງການຈັດຕັ້ງ ຄຳວ່າວິຊາການເຂົາວ່ານີ້ ມັນບໍ່ແມ່ນວຽກຂາຍຂອງ ຂາຍຂອງກໍກຳໄລເດ້ ກັບຂອງກັບທຶນກໍໄດ້ ເອີ້ນຂາຍຂອງ ອັນນີ້ເປັນວຽກທີ່ບໍລິສັດເປັນອົງການຈັດຕັ້ງ ແບນເນີກໍຄືຕາຕະລາງເນາະ ແບນເນີຄືເຮົາ ແມ່ນ ແຈ້ງຕາລາງມາແລ້ວມີຮູບພ້ອມເດ້ ນີ້ເຮົາຖ່າຍແບບບໍລິສັດເຂົາຊິສົ່ງມາໃນກຸ່ມຫັ້ນແຫຼະ ປະທານ ຂໍອະນຸຍາດອອກ ຂໍໄປຂຶ້ນແບນເນີແດ່ເດີ ແຕ່ວັນທີຕົວນີ້ ເຮົາວັນທີຕົວນີ້ ວັນທີຕົວນີ້ ໂຮງບານນີ້ ວັນທີໂຮງບານນີ້ ວັນນີ້ ເຮົາບໍ່ໄດ້ໄປຮອດພະຍາບານດອກ ຄັນພະຍາບານມັນກ່ຽວກັບຕົວນີ້ ຄວາມໝາຍຄືເຮົາຊິໄປບ້ານນັ້ນ ໄປຫາໝູ່ຂ້ອຍເດ້ ຄວາມໝາຍມັນຫັ້ນນະ ບໍ່ແມ່ນວ່າເຮົາໄປຫາພົວພັນພະຍາບານ ບໍ່ແມ່ນຊັ້ນເດ້ ໝູ່ຂ້ອຍ ຂ້ອຍນັ່ງລົມກັນໃນສ້ວມກໍຜິດໃຜ ຄວາມໝາຍຂອງໝູ່ຂ້ອຍເອງ ແມ່ນບໍ່? ກິນເຫຼົ້ານຳກັນເຮົາຍັງໄປ ແມ່ນບໍ່? ຄັນເຮົາບອກເມຍວ່າ ເມຍເອີຍ ບຸນບ້ານ ເຮົາຈະບອກເຂົາບ້ານ ເຮົາຍັງໄປເບິດມື້ນີ້ ແຕ່ວ່າເຮົາແຈ້ງບໍລິສັດ ເພື່ອວ່າເວລາຈະມີຍອດມາໃນລະຫວ່າງ ຈະມາເຄຍ ເຄຍຈົນເອົາເງິນຄ່າວິຊາການນີ້ເດ້ ຄັນເຮົາບໍ່ມີແບນເນີ ບໍ່ມີຄ່າວິຊາການໃຫ້ ເຮົາເບີກເງິນໃຫ້ບໍ່ໄດ້ ເຂົ້າໃຈຄວາມໝາຍບໍ່? ຫັ້ນແຫຼະ ເປັນຫຍັງເຈົ້າພວກເຮັດ ມັນມີເງິນຢູ່ຫັ້ນໃດ ມັນມີວິຊາການ ຄັນເຮົາບໍ່ອອກ ເຂົາກໍບໍ່ໄດ້ຄືກັນ ເຂົ້າໃຈຊິຊະ ທຸກຄົນຄືກັນໝົດນະ ອັນດຽວກັນ ແຕ່ວ່າເຮົາຕ້ອງອອກຕົວນີ້ນະ ມາຕໍ່ມາບັດ S2 ຄືກັນນີ້ ເຂົາເຈົ້າວ່າເຊັນເຕີນີ້ເດ້ ນີ້ ເຊັນເຕີທີ່ວ່າປະທານລົງໄປຫັ້ນ ຂ້ອຍບໍ່ໄດ້ເຮັດວຽກ ຂ້ອຍບໍ່ໄດ້ໄປຮັບໃຊ້ສະມາຊິກເດ້ ຂ້ອຍໄປສອນວິຊາການຊື່ໆ ເຮົາເປັນປະທານ ເຮົາມີວຽກໄປ 108,000 ປະການ ບໍ່ມີແຕ່ເລື່ອງດຽວເດ້ ແຕ່ເປັນຫຍັງເຮັດ ໄປສອນອາຈານພວກເຮັດ ແລ້ວຊິມອບໃຫ້ລາວເດ້ ແລ້ວເພິ່ນພໍເດືອນ 6 ນີ້ ເຂົາບໍ່ໄດ້ໄປນຳໃດໆ ຄວາມໝາຍ ບໍ່ມີນັ່ງຖ້າເຂົາວ່າ ຈະໄປຍາມໃດກໍໄດ້ ຈະໄປກໍໄດ້ຢູ່ ແຕ່ບໍ່ເປັນຂ້ອຍໄປ ເຂົາບໍ່ໄດ້ໄປເດ້ ເຂົາບໍ່ໄປ ກໍໄປແຂວງອື່ນ ໄປສ້າງກຸ່ມໃໝ່ເດ້ ກຸ່ມນີ້ມັນກໍມີຄົນເຮັດຢູ່ເດ້ ເຮົາກໍປຶກສາ ຈົນເຮົາເຮັດເອງ ຈົນໃຫ້ອາຈານພວກລົງ ບໍ່ວຽກລາວ ເຮົາຊິຂໍເຮັດນີ້ກໍເຮົາຕ້ອງເປັນເຈົ້າພາບຢ່າງດຽວ ຕາມຫົວໜ້າໜ່ວຍໄດ້ ແຕ່ຄັນວ່າຊິໄປຂໍວິຊາການ ຕົວນີ້ບໍ່ໄດ້ເດ້ ເພາະວ່າຕຳແໜ່ງເຮົາບໍ່ພໍ ເຂົ້າໃຈບໍ່? ຕຳແໜ່ງເຮົາມັນບໍ່ເຖິງ ຄັນຕຳແໜ່ງເຮົາເຖິງປຶບ ເຮົາກໍເຮັດໄດ້ ເຫັນດິ ເຂົາຈະມີປະຊຸມ ບໍລິສັດຈະມີປະຊຸມ ເດືອນນີ້ປະຊຸມເດີ ເອີ້ນມາ ບໍ່ແມ່ນເປັນກຸ່ມ ເອີຍ ຂ້ອຍບໍ່ມີບຸນວາສະໜາດອກ ບໍ່ເອີ້ນຂ້ອຍ ບໍ່ແມ່ນ ຕຳແໜ່ງກໍບໍ່ຮອດ ແບບຕອນນີ້ນີ້ ປະທານປະເທດເອີ້ນເຈົ້າແຂວງປະຊຸມ ບໍ່ວ່າພະຍາບານຄຽດ ເຮົານີ້ເຂົ້າໃຈຕົວນັ້ນ ແຕ່ຕົວນີ້ເຮົາບໍ່ເຂົ້າໃຈນີ້ນະ ເພາະວ່າເຮົາບໍ່ໄດ້ສົນໃຈຈະເຂົ້າໃຈນະ ຄືແຕ່ລະກຸ່ມກໍເປັນສະມາຊິກນີ້ນະ ເຂົາບໍ່ໄດ້ເອີ້ນເຮົາໃດ ຄວາມໝາຍມັນເປັນປະເທດພັນໂຕນະ ເຂົາບໍ່ໄດ້ເອີ້ນເຮົາ ເຂົາເອີ້ນແຕ່ອັນນັ້ນ ໃນສຳນັກງານເຂົາ ນາຍົກກໍມາປະຊຸມກ່ອນ ວ່າເຈົ້າຮອດ ເຂົາເອີ້ນເຈົ້າຄືກັນ ເຈົ້າບໍ່ຮອດ ຕົວນີ້ນະ ເພາະວ່າຄຽດເຊົາກ່ອນນີ້ ເຮັດບໍ່ຮອດຊ້ຳນະ ບໍ່ເຂົ້າໃຈ ເຂົາກໍບໍ່ໄດ້ສົນໃຈດອກ ໃຜຊິເປັນປະທານປະເທດສົນໃຈຮອດພະຍາບານ ແຕ່ວ່າມັນກໍມີຕຳແໜ່ງເຂົາດູເດ້ ວ່າຊັ້ນຊະ ໂອເຄເນາະ ໂອເຄ ມາເຊັນເຕີເຂົ້າໃຈເນາະ ຄືເປົ້າໝາຍກໍໃຫ້ເຮົາຈັກລະ ຕອນນີ້ເຮົາຈັກ ເພາະວ່າເຮົາລົງນຳກັນ ເຮົາຮູ້ດີ ເຮັດແບບເຮົາລົງນະ ແຕ່ວ່າມັນເປັນລັກສະນະອົງການຈັດຕັ້ງ ມັນມີຄົນແບນເນີ ແບນເນີຄື CEO ເຂົາຂໍມາ ແລະເອົາຮູບຫົວໜ້າໜ່ວຍລົງ ແມ່ນບໍ່? ເປັນຫຍັງຄືອາ າຈານເຫັນຄຳ ລາວຂໍມາປຶກກໍເປັນ ເພາະເຮົາເປັນຫົວໜ້າ ແຕ່ຄັນບໍ່ເປັນຫົວໜ້າໜ່ວຍກໍບໍ່ສາມາດທຳໄດ້ອີກເດ້ ບໍ່ແມ່ນວ່າຈະເປັນສະມາຊິກ ຄັນສະມາຊິກກໍຄືເຮັດຕົວນີ້ ຖືວ່າທາງ S2 ໃນເຊັນເຕີນີ້ ຖືວ່າຫົວໜ້າໜ່ວຍນີ້ສາມາດຂໍຄິວງານໄດ້ເນາະ ແບບຊິລົງ ໄດ້ ໄດ້ ແຕ່ເຮົາຜ່ານ CEO ເພາະວ່າ CEO ຄັນບໍ່ມີ CEO ໄປນຳປຶກ ບໍລິສັດເຂົາກໍບໍ່ລົງ ມັນໄປຕາມອົງການຈັດຕັ້ງເດ້ ມັນຕ້ອງມີ CEO ເຂົາກ່ອນ ວ່າໂອເຄບໍ່ ເພາະວ່າ CEO ປົກກະຕິ CEO ເປັນຄົນຂໍມາ ເພື່ອຈະວ່າມື້ນີ້ ຈັ່ງວ່າຫົວໜ້າໜ່ວຍແມ່ນໃຜ ເຮົາຕ້ອງປະຊຸມໜຶ່ງທີນີ້ ວາງແຜນກັບ CEO ເຮົາ ກັບອາຈານຫິນຄຳ ອາຈານຫິນຄຳບອກວ່າ ວັນທີນີ້ ວັນທີນີ້ ນີ້ ຕົວນີ້ໃຫ້ເຈົ້າເນາະ ເຈົ້າເນາະ ແຕ່ຊິໃຫ້ເຈົ້າໄດ້ ບຸກຄົນນັ້ນຕ້ອງເປັນຫົວໜ້າໜ່ວຍ ແມ່ນບໍ່? ຄັນເຂົາບໍ່ເປັນຫົວໜ້າໜ່ວຍ ແຈ້ງມາ ບໍລິສັດເຂົາກໍເບິ່ງວ່າເຈົ້າຕັດສູດຫຼືບໍ່ ບໍ່ມີ ເຂົາກໍບໍ່ເອົາອີກແຫຼະ ເຂົ້າໃຈຄວາມໝາຍບໍ່? ບໍ່ແມ່ນເຂົາເສຍຕາມເຮົາອີກ ມັນເປັນອົງການຈັດຕັ້ງເດ້ ໄປຂໍໄປ ຄັນຄືຕົວນີ້ນີ້ແມ່ນ ເພື່ອຈະໃຫ້ CEO ເປັນຄົນລົງກັບເຮົາ ແລ້ວແຕ່ຊິໄປນຳກັນ ສະມາຊິກໃໝ່ລວມຄົນກໍໄດ້ ແລ້ວແຕ່ ຕົວນີ້ມັນຈະເຮັດເອງ ແຄ່ນີ້ ແຕ່ວ່າຕົວນີ້ບໍ່ໄດ້ ມັນເປັນອົງການຈັດຕັ້ງຂອງບໍລິສັດ ຕົວນີ້ເປັນອົງການຈັດຕັ້ງທີມໄປເຮັດ ໄປເຮັດເຊັນເຕີ ເຮັດເຊັນເຕີນ້ອຍ ໃຫ້ຄວາມໝາຍນະ ໄປເຮັດເອງ ເຂົ້າໃຈບໍ່? ເຂົ້າໃຈເນາະ ບາດນີ້ມີຈັກຂໍ້ນະ? ສອງຂໍ້ ມີຈັກຂໍ້ສຸດທ້າຍ? S2 ຂໍ້ສຸດທ້າຍຄືອັນນະ OPP ນີ້ເດ້ VIP ນີ້ເດ້ ມັນຕໍ່ກັນ ຫຼັງຈາກທີ່ເຈົ້າເຮັດຕົວນີ້ແລ້ວ ເຈົ້າກໍມີສະມາຊິກສະໝັກ ແລ້ວກໍຊິອອກໄປຍື່ນຕໍ່ ຕົວນີ້ນີ້ມັນເປັນງານຮັບໃບຢັ້ງຢືນ ຮັບບັດ ແລ້ວກໍລົງເພຈ ເພື່ອຫຍັງ? ກໍເພື່ອເອົາທີ່ເຈົ້າຍື່ນມາ ມາຮັບ ມັນຊິໄປຮັບຕອນໃດຊັ້ນນະ? ແມ່ນບໍ່? ບໍ່ແມ່ນມາເຈີປະທານແລ້ວກໍຂໍບັດເລີຍ ຊິຄົນຊິເອົາເວລາໄປໃຫ້ເຈົ້າ ມັນມີງານມັນ ສະນັ້ນງານຕົວນີ້ນີ້ຄືເອີ້ນວ່າມອບໃບຢັ້ງຢືນ ບວກບັດສະມາຊິກສະມາຄົມຕ່າງໆ ມີຢູ່ນີ້ ມັນຢູ່ຕົງນີ້ ເຫັນບໍ່? ສະນັ້ນເຂົາຈະບອກວ່າໄປເຮັດ ເຮົາຊິເຮັດເອງ ໝາຍວ່າເຂົາຊິມອບບໍລິຫານພາເຮົາເຮັດເອງຕົວນີ້ ເປັນຈັ່ງວ່າຄັນບໍ່ເຮັດຕົວນີ້ຈັກເທື່ອ ແລ້ວເຮົາບໍ່ໄດ້ ເຮົາຊິໄດ້ບັດ ບໍ່ແມ່ນຊິມາຖາມເອົາຢູ່ກໍໄດ້ ບໍ່ແມ່ນເດ້ ເຂົາບໍ່ໃຫ້ອີກ ເພາະມັນຕ້ອງໄດ້ຖ່າຍຮູບເດ້ ມັນຕ້ອງໄດ້ມີກິດຈະກຳຕ່າງໆ ລາງເທື່ອກໍອອກໂທລະທັດພຸ້ນ ເຂົາເຮັດຫັ້ນນະ ມອບສູດ ມອບຫຍັງ ເຂົາມອບຢູ່ນີ້ໝົດເລີຍໃຫ້ເຮົາ ໃຫ້ເດ້ ຄວາມໝາຍຄືທັງໝົດທັງມວນ S2 ແປວ່າເອົາສະມາຊິກເຂົ້າສະມາຄົມ ອັນນີ້ ຕົວນີ້ນີ້ຈະໄປເອົາເອງ ສອງ ຕົວນີ້ໃຫ້ຄະນະອົງການຈັດຕັ້ງລົງໄປເອົານຳ ຕົວນີ້ແມ່ນມອບບັດໃຫ້ເຂົາ ກໍມອບແບບ ກໍມອບໃຫ້ສະມາຊິກສະມາຄົມ ສ່ວນສາມກິດຈະກຳນີ້ມັນກ່ຽວພັນກັບສະມາຄົມ ບັດຕົວນີ້ນີ້ມັນບໍ່ກ່ຽວ ມັນກ່ຽວກັບເອົາຂອງໄປຂາຍ ເຫັນບໍ່? ບັດຕົວນີ້ກ່ຽວພັນກັບເອົາມາເຂົ້າສະມາຄົມ ມັນໃນຫົວຂໍ້ມັນບອກອີກສອງນີ້ເດ້ ເຫັນບໍ່? ຖ້າເຮົາເຂົ້າໃຈມັນງ່າຍໆ ຊິມັນບໍ່ໄດ້ຍາກນະ ບໍ່ໃຫ້ສົນກັນເດີ ບໍ່ໃຫ້ໄປສົນຄວາມຄິດກັນ ມັນເປັນຂໍ້ມັນ ມີຫຍັງຖາມຕົວ S2 ກ່ອນ ເຄຍຈົບກ່ອນ ເຮົາຊິຕໍ່ S3 ໃຫ້ຟັງແຕ່ລະຂໍ້ ເທິງແມ່ນວ່າການຄ້າຂາຍເນາະ ແມ່ນ ຕົວນີ້ຂາຍຂອງຢ່າງດຽວ ຂາຍຂອງ ຕົວນີ້ນີ້ເອົາສະມາຊິກຢ່າງດຽວ ເອົາສະມາຊິກ ແມ່ນ ສະນັ້ນຄັນເຮົາຊິຄິດວ່າຂ້ອຍຊິເອົາສະມາຊິກ ເຮົາຕ້ອງຂໍເປັນ S2 ຄັນວ່າກູຊິໄປຂາຍຂອງ ແຕ່ກູຊິຢູ່ໃນລະບົບໃຫ້ມັນຖືກຕ້ອງ ກູຊິເຮັດໃຫ້ກູໂດ່ງດັງໃນກັບບໍລິສັດ ຂໍເປັນ S1 ຫັ້ນເດ້ ໄປຂາຍຂອງເຮົາກໍໄດ້ ຂອງເຮົາຊື້ໄປແລ້ວນີ້ ແຕ່ເຮົາຊື້ລົງແພງກໍມີຂໍໄປບໍ່ ໄປຂາຍກໍເປັນ S1 ໝົດ ເຂົ້າໃຈບໍ່? ບາດນີ້ S2 ນີ້ ຮູມມີດຕິງນີ້ ສົມມຸດວ່າຜູ້ບໍ່ທັນໄດ້ຕຳແໜ່ງຫົວໜ້າໜ່ວຍກໍໄປເຮັດໄດ້ບໍ່? ໄດ້ໝົດ ໄດ້ໝົດ ແມ່ນ ໄດ້ໝົດ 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 ຂໍແຕ່ວ່າຄັນໃຊ້ໄປເດີມາ ແມ່ນເຮົາໃຫ້ວິຊາການ ແຕ່ວ່າຄັນໄປເຮັດຕົວອື່ນຈົນລົງນີ້ ເຂົາບໍ່ໄດ້ ໄດ້ແຕ່ຫົວຂໍ້ດຽວ ເຂົ້າມາ ຄັນຕົວອື່ນບໍ່ໄດ້ເດ້ ມັນມີໂອກາດຕ່າງເຮັດ ຫົວຂໍ້ນີ້ຄົນໃໝ່ໆກໍໄດ້ ໃຫ້ວິຊາການເບິດຄືກັນ ຂໍແຕ່ວ່າເຈົ້າເຂົາມີແບນເນີເຮັດເອງ ແຕ່ວ່າແບນເນີຫັ້ນ ເຈົ້າຕ້ອງ ບໍ່ແມ່ນ ເຈົ້າຕ້ອງຢ່າງໜ້ອຍມີເສື້ອທີ່ອອກປ້າຍບັດ ເຈົ້າຄັນບໍ່ມີເສື້ອຈັ່ງຊີ້ ຢ່າງໜ້ອຍເຮົາກໍອອກແບນເນີບໍ່ໄດ້ ເພາະວ່າເຈົ້າໃສ່ເສື້ອເຈົ້າຢູ່ບ້ານມາໃສ່ ເຈົ້າບໍ່ແມ່ນອົງການຈັດຕັ້ງບໍລິສັດເດ້ ເຂົາເຈົ້າບອກຢ່າງໜ້ອຍເຈົ້າຕ້ອງມີແນວນີ້ຂຶ້ນມາ ເພາະວ່າບໍລິສັດບອກວ່າເປັນຄົນເຮົາ ເຂົາຈຶ່ງອອກແບນເນີອອກໄປ ອັນນັ້ນຫຼັກການມັນນະ. ດຽວນີ້ຄືຊິເຂົ້າໃຈແດ່ແລ້ວ. ໂອ້ຍ ນີ້ມັນກໍໄດ້ ຄັນເຮົາເຂົ້າໃຈກ່ອນ ຄັນເຮົາເຂົ້າໃຈກ່ອນເປັນຈັ່ງໃດ ຫຼັກການມັນ. ເຂົ້າໃຈແລ້ວ. ຄັນວ່າໂຕທີສອງຫັ້ນແມ່ນວ່າຕ້ອງນຳທາງບໍລິສັດເນາະ ໂຕທີສາມແມ່ນວ່າໂຕລົງ ແພ ແມ່ນ ເພື່ອເອົາພວກນີ້ທີ່ເຂົາເຈົ້າສະໝັກແລ້ວ ເຂົາຕ້ອງມີໃບຍື່ນບໍ່? ແມ່ນ. ຄັນບໍ່ມີ ເຂົາຊິເຮັດງານໄດ້ ງານນີ້ເປັນຕົວມອບໃຫ້ເຂົາຫັ້ນນາ ກໍເລີຍວ່າເປັນຫຍັງເຂົາຈັ່ງມີ ເອົາມາສອບວົງດົນຕີເດີ ໃຫ້ຄະນະເຈົ້າສອບ ເພາະເຂົາເຈົ້າເຮັດໄດ້ 50 ຄົນ ທີມອື່ນເຂົາບໍ່ໄດ້ມາເດ້ ທີມບໍລິສັດ ເພາະວ່າເຂົາກໍໄປວຽກເຂົາເດ້ ແລະຄະນະເຈົ້າຕ້ອງມີແຫຼະ ເຂົາກໍຊ້ອມແຕ່ວົງດົນຕີເພື່ອຫຍັງ ກໍເພື່ອພາພວກນີ້ມ່ວນຫັ້ນເດ້ ເປົ້າໝາຍເຂົາຫັ້ນນາ ເທົ່ານັ້ນເອງ ບໍ່ແມ່ນວ່າເຂົາວົງເຂົາເຕັມແລ້ວ ຄົນໃນວຽກໃຫຍ່ບໍລິສັດເຈົ້າແລ່ນມາໃສ່ ມັນກໍບໍ່ມີໃຫ້ເຈົ້າເລີຍ. ມັນຕ້ອງວຽກເຈົ້າຕິ ວຽກເຈົ້າເຂົາກໍບໍ່ໄປ ພວກຄະນະເຂົານະ ເຂົາໄປ ບໍ່ໄປເດ້. ຂະໜາດວ່າພວກອາຈານຄີບອດນີ້ ຄັນບໍລິສັດເສບໃຫ້ແມ່ນ ເຮົາມາຊ່ອຍບໍລິສັດ ລາວເສບໃຫ້ຟຣີ. ແຕ່ຄັນວ່າເຈົ້າໄປຝຶກບໍ່ໄດ້ນີ້ ມັນຕ້ອງຈ້າງເຂົາ ມາຈ້າງ. ຄັນວ່າເຮັດບໍລິສັດ ບໍລິສັດກໍເພິ່ນເອົາເງິນໃຫ້ລາວ ເພາະເຮົາຢູ່ໃນກອບບໍລິສັດເດ້. ອັນນີ້ ຄັນວ່າຊິໄປຈ້າງໄປເຮັດເອງໂດຍທີ່ບໍ່ກ່ຽວຂ້ອງ ເຈົ້າຈະຈ່າຍເອງເລີຍນະ 6-7 ແສນເລີຍນະ ຄວາມໝາຍນະ ມືຄີບອດນະ ບໍ່ໄດ້ມາຊື່ໆເດ້ ອັນນະ. ກໍເລີຍວ່າເປັນຫຍັງ ເລີຍວ່າເວລາຂຶ້ນເປັນໜຶ່ງມາເຂົ້າບໍລິສັດ ບໍລິສັດອະນຸຍາດ ແຕ່ວ່າບໍລິສັດບໍ່ຈ່າຍ. ແຫ່ງຄັນໄປເຮັດເອງຕາມໃຈຂ້ອຍ ເຈົ້າຈ່າຍເອງເດ້ ຄວາມໝາຍນະ ຫຼັກການນັ້ນນະ. ມັນໄປຂຶ້ນເອງເຮັດງານນະ ບໍ່ແມ່ນ ເຈົ້າບໍ່ໄດ້ເຮັດວຽກໂຕຂອງງານຈັດຕັ້ງບໍລິສັດ. ເຂົ້າໃຈເນາະ? ພໍເຂົ້າໃຈເນາະ? ສະແດງວ່າ S2 ນີ້ເປົ້າໝາຍເຂົ້າໃຈເນາະ? ມາບອກເຊັ່ນ S3 ບໍ່ ບາດນີ້ ພ້ອມບໍ່ນີ້? ຖ້າພ້ອມໄປຕໍ່ເດ້ນີ້. S3 ເປົ້າໝາຍແມ່ນຫຍັງ? ປັ້ນຜູ້ນຳ ປັ້ນຄຳວ່າ ສະນັ້ນຄົນໃດຊິມາເຮັດທຸລະກິດ ຈັ່ງເອົາມາ S3. ບໍ່ແມ່ນ ເອົາຕົວຢ່າງມານີ້ ພໍເຮົາເຂົ້າໃຈນີ້ ມີຄົນບອກວ່າ ຂ້ອຍສະໝັກນຳອ້າວ ຂ້ອຍບໍ່ໄປຮຽນກໍໄດ້ບໍ່? ຕອບວ່າຈັ່ງໃດ? ບໍ່ໄດ້ເລີຍ ບໍ່ໄດ້ ຕອບ ໄດ້ ສະໝັກສະມາຊິກໄດ້. ແມ່ນບໍ່? ແມ່ນ. ມັນຕ້ອງຖາມວ່າ ມັນຂຶ້ນກັບເຈົ້າ ເຈົ້າຊິມາເຮັດຫຍັງ? ຄັນຊິມາເປັນຄືອ້າວ ມາເປັນທຸລະກິດ ຫາເງິນຫາທອງ ເປັນຊີວິດຈິດໃຈ ເປັນ ຕ້ອງໄດ້ໄປເດ້ ຄັນຊັ້ນຕຳແໜ່ງກໍບໍ່ຂຶ້ນ. ເຂົ້າໃຈບໍ່ຄວາມໝາຍ? ແຕ່ຄັນວ່າຊື້ເອົາ ອັນນັ້ນ ໄປທ່ຽວຊື່ໆ ຊື້ເອົາມ່ວນ ຫຼືວ່າຊື້ເພື່ອຢາກໄດ້ເງິນ ໃຫ້ອ້າວນີ້ເປັນວິຊາການພາກເຮັດ ອັນນີ້ໄດ້ ແຕ່ບໍ່ມີຮຽນກໍບໍ່ເປັນຫຍັງ ມີແຕ່ວ່າສະຫຼະໄປ ແຕ່ໄປເອົາໃບຢັ້ງຢືນສະມາຄົມ ເພາະວ່າມັນຊິກ່ຽວພັນກັບເວລາເຮົາແຈກຊອງ ເວລາເຂົາເຈົ້າຈ່າຍເງິນ ອັນນັ້ນ ຊີວີນະ 100% ຂຶ້ນໄປ ຄັນເຮົາບໍ່ມີໃບຢັ້ງຢືນຕົວນັ້ນ ແມ່ນເຂົາກໍໃຫ້ເຮົາບໍ່ໄດ້ເທົ່ານັ້ນ. ສະນັ້ນໃຫ້ເຂົາມາເປັນຕົວນີ້ ດຽວນີ້ເຮັດກັບເຮົາ ເຮັດກັບເຮົາ ເຮັດກັບເຮົານີ້ນະ ເຫັນບໍ່? ແລ້ວກໍຈົບ ບໍ່ແມ່ນເຮັດກັບບໍລິສັດເດ້. ຄັນໄປບໍລິສັດ ແປວ່າເຈົ້າຕ້ອງເປັນ ປັ້ນຕົວເອງເປັນກຳມະການ ແລ້ວຈະເປັນກຳມະການ ແລ້ວເປັນ CEO ຕັ້ງຄະນະຫົວໜ້າໜ່ວຍມາ ອັນນັ້ນຈະຄ່ອຍເວົ້າເຖິງໂຄງສ້າງບໍລິສັດ. ສະນັ້ນເຈົ້າຕ້ອງຜ່ານຕົວນີ້ທັງໝົດເລີຍ. ລຸ້ນນີ້ຮຽນຄິດວ່າໜ້ອຍຄົນແຕ່ແໜ້ນເດ້ ຜ່ານມາຫຼາຍຄົນຢູ່ ແຕ່ວ່າບໍ່ເຂົ້າໃຈ. ເຂົາໄປຮອດໄປນັ່ງເຊັນ ກໍຮຽນຈົບແລ້ວເປັນອາຈານແລ້ວ ລວຍ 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 ຍັງຊິທຸກມາໜ້າຕິບໍ່ ວຽກບໍ່ເຮັດເນາະ. ອ້າວ ໂອເຄ ເຂົ້າໃຈ S3 ປັ້ນໄປແລ້ວ ບັດມາເບິ່ງບາດນີ້ S3 ກໍມີສາມກິດຈະກຳຄືກັນ. S3 ຕົວທີໜຶ່ງນີ້ຄືເອີ້ນວ່າ World PG ປົກກະຕິແລ້ວຫັ້ນນະ ຄົນທີ່ເຂົ້າມາຕ້ອງຜ່ານ World PG ກ່ອນ ຈັ່ງ BTC STP ຕາມຫຼັກເດີ. ແຕ່ວ່າເປັນຫຍັງຜ່ານມາເຮົາຄືເອົາ World PG ທຸກເທື່ອ ເພາະວ່າມັນບອກວ່າເຮົາຊິພາເຂົາໄປໄທ ມັນຕ້ອງຖ້າຄົນຫຼາຍໆຈັ່ງໄປໄດ້ ເຂົ້າໃຈບໍ່ຄວາມໝາຍນະ? ບັດນີ້ຈາກນີ້ໄປແລ້ວແຕ່ເຮົາລົມກັນກັບຄະນະອາຈານ ເພາະວ່າວຽກ S3 ນີ້ມັນເປັນວຽກຂອງຄະນະອາຈານສຸດເອງ. ສະນັ້ນ ມີຫຍັງເຮົາຢາກຈັດ ເຮົາຄົບ 10 ຄົນ 20 ຄົນ ຢາກຈັດກັບປຶກສາກັບອາຈານສຸດເອງ ເຂົາກໍຊິແຈ້ງບໍລິສັດມາເອງ. ເພາະວ່າເວລາເຮົາຈັດຕາມ ບໍລິສັດຈະເຮັດຕາມອາຈານສຸດເອງເປັນຄົນຂໍ. ເຮົາຫັ້ນສາມາດຂໍອາຈານສຸດເອງໄດ້ ແຕ່ວ່າຂໍບໍລິສັດເຂົາກໍບໍ່ເອົາຄືເກົ່າ ເຂົາເອົາຕາມສີສູດອີກກໍໄດ້ ເຫັນບໍ່? ແຕ່ວ່າ World PG ນີ້ຄືເຮົາຮຽນ ຈາກນີ້ໄປເຮົາຮຽນຢູ່ລາວ ຄືໄດ້ທັງເງິນ ໄດ້ທັງນອນໂຮງແຮມ ໄດ້ທັງຫຍັງຕາມນັ້ນ ຄືເກົ່າແບບນັ້ນແຫຼະ. ເຂົ້າໃຈໄດ້ບໍ່? ຫັ້ນແຫຼະ. ແຕ່ວ່າຄົນທີ່ເຂົ້າມາຕ້ອງຊື້ຊຸດ. ເປັນຫຍັງຄືໃຫ້ຊື້ຊຸດ? ຢ່າລືມວ່າຜູ້ຄົນເຂົ້າມານະ ຄະແນນໃນຜັງນະ ມັນບໍ່ເປັນຂາວໄດມອນຈັກເທື່ອ. ສະສົມນ້ອຍໆ ຫຍັງ ເຈົ້າຊິເປັນທຸລະກິດໄດ້ ຕຳແໜ່ງຈະເປັນຂາວໄດມອນ ບໍລິສັດເຂົາເລີຍບັງຄັບໃຫ້ເຮົານີ້ຊື້ຊຸດນີ້ແຫຼະ ອັບຂາວ. ເຂົ້າໃຈຄວາມໝາຍບໍ່? ຄັນຈະມາຊື່ໆ ຄະແນນ 10 20 ຄະແນນນີ້ ມາຮຽນຮອດນີ້ ມັນໄປຕໍ່ນີ້ບໍ່ໄດ້ຄືເກົ່າ. ເຂົ້າໃຈບໍ່? ຄວາມໝາຍ ຄັນເຈົ້າຊິຄ່ອຍສະສົມ ສະສົມມານີ້ ຈະຄ່ອຍຄົບພັນກໍໄດ້ ແຕ່ວ່າ World PG ເຈົ້າກໍບໍ່ຜ່ານອີກ ເພາະວ່າຕົວນີ້ມັນບອກເຖິງວ່າຊຸດມັນນີ້. ອັນນີ້ເຂົາກໍເລີຍວ່າ ເຈົ້າຊື້ກາເຟໄປເດີ ຊື້ມາໂລດ ລົງຄະແນນເຈົ້າຂອງໄວ້ ໄປຖ້າເຂົາຂໍເດືອນດຽວ. ນີ້ ແລ້ວຂອງມາ ເຮົາຄືວ່າເຮົາປັ້ນກັນນີ້ນະ ປັ້ນເປັນຜູ້ນຳການຄ້າຂາຍ. ເຂົາເຈົ້າບໍ່ມີຂອງແລ້ວໄປຂາຍ ບໍ່ ແລ້ວມີຂອງເຈົ້າກໍໄປເຮັດອັນນີ້ນີ້ ໄປຂາຍຂອງເຈົ້າ. ເຂົາເຈົ້າບໍ່ມີພວກນີ້ເດ້ ເຈົ້າມາເຮັດຫຍັງ? ບໍ່ໄດ້ຮຽນເປັນນາຍົກໄດ້ຢູ່ນີ້ ແມ່ນບໍ່? ຮຽນໄປເຮັດຫຍັງ? ໄປຂາຍຂອງເດ້ ແມ່ນບໍ່? ໄປສ້າງທີມຂາຍຂອງ. ສະນັ້ນເຈົ້າຕ້ອງມີຂອງໃນມືຕົວະ ບໍ່ມີແຕ່ກາເຟ ເຈົ້າຕ້ອງມີປຸ໋ຍ ມີຫຍັງດີ. ແຕ່ວ່າຄັນນີ້ເຈົ້າຊື້ປຸ໋ຍຊຸດໜຶ່ງລົງນີ້ ມັນມີຊຸດລົງແພ ຊຸດ World PG ຊື້ນີ້ຊຸດໜຶ່ງ ຊື້ນີ້ຊຸດໜຶ່ງ ຊື້ປຸ໋ຍອີກກໍໄດ້ ຊຸດປຸ໋ຍຫວຽດນາມ ຫຼືວ່າຊື້ກາເຟ ຊື້ແລ້ວຫັ້ນນະ ເຮົາຜ່ານໄປສີ່ອັນ ເຮົາອະໄປຂາຍເຮັດຫຍັງເດ ຂາຍເກັບເງິນຄືນເບິດກໍໄດ້ ເຮົາກໍໄດ້. ບັດນີ້ງົບມີຈັກຄົນ ສາມສີ່ຄົນ ເຮົາກໍຖືໄວ້ ຖືໄວ້ເປັນສະມາຊິກ ເຂົາຢາກຮຽນນຳ ເຂົາບອກວ່າ ເອົາຊີ້ຊະ ເຈົ້າບໍ່ທັນຜ່ານ ບໍ່ທັນຜ່ານ ເຈົ້າບໍ່ມີເງິນຊື້ ເອົາຈັ່ງຊີ້ ຂ້ອຍຊິຂໍອາຈານເພິ່ນ ແຕ່ວ່າໝາຍວ່າເຈົ້າຕ້ອງເຕີມເອົາທີຫຼັງໃດ໋ ໝາຍວ່າຂ້ອຍຫັ້ນຊິຂໍອາຈານເພິ່ນ ຂ້ອຍຊິໃຫ້ບັດພິເສດກັບນັກຮຽນ ແຕ່ວ່າເຈົ້າຕ້ອງໄດ້ຊື້ຄະແນນໃສ່ທີຫຼັງ ກໍຍັງໄດ້ເບິດ ຄືວ່າທີມເຮົານີ້ ເຂົາບໍລິຫານເອົາໂລດ ບໍ່ໄດ້ຜິດ ວ່າຊັ້ນ ບໍ່ໄດ້ຜິດ ໄດ້ບໍ່? ຕົວນີ້ ເຂົ້າໃຈ S3 ເນາະ OPG ເຮົາຮຽນໄປເສົາອາທິດກ່ອນ ເຫັນບໍ່? ບໍ່ແມ່ນເຂົາຊິເອີ້ນຈັດຕະຫຼອດ ມັນຢູ່ໃນຂໍ້ມັນ ຂໍ້ມັນເດີ. ບັດຕໍ່ມາບັດນີ້ S3 ຕໍ່ມາບັດນີ້ ຈັ່ງ BTC ນີ້ເດ້ ທີ່ເຮົາຮຽນຈົບໄປນີ້ ຫ້າຂໍ້ເດ້ ໜຶ່ງ ສອງ ສາມ ສີ່ ຫ້າ ຫັ້ນນີ້ເດ້ 5 ອາທິດນີ້ເດ້ ອັນນີ້ BTC ເປັນຫຍັງກໍຄືນີ້ ເຂົາບໍ່ໃຫ້ໄວ ເປັນຫຍັງເຂົາໃຫ້ຄົນຫຼຸດອອກໄປ ບໍ່ແມ່ນໃຫ້ຢູ່ໃດ໋. ບາງຄົນວ່າຢູ່ ໂອ້ຍ ຄົນຄົນນັ້ນບໍ່ແມ່ນ ເຂົາເຈົ້າເຫຼືອມາຮອດສຸດທ້າຍ ຄືຮອດມື້ນີ້ ສະແດງວ່າເຈົ້ານີ້ບໍລິສັດເຂົາເປັນປັ້ນພາຫາເງິນ ເຈົ້າໄປເຫັນບໍ່ວ່າ ເຂົາບໍ່ໄດ້ເອົາຄົນຫຼາຍເດ້ ເຂົາບໍ່ໄດ້ນຳຄົນເກົ່າອີກ. ເຈົ້າສັງເກດບໍລິສັດໄປເດີ ເຂົາບໍ່ໄດ້ໄປນຳໃດ ເຂົາບໍ່ສົນໃຈ. ຄັນຄົນຄິດບໍ່ຜ່ານ ບາງຄົນມາໄປເຮັດທຸລະກິດມາເພື່ອຜູ້ສາວຊີ້ ເຂົາກໍຖິ້ມເລີຍ ແຕ່ວ່າເຂົາບໍ່ບອກໄປຖິ້ມໂລດນີ້ບໍ່ໄດ້ ແຕ່ເຂົາບໍ່ສົນ ເຂົາບໍ່ເຮັດນຳເຈົ້າ. ສຸດທ້າຍມາເຈົ້າກໍອອກຄືເກົ່າ ອອກ ເຂົາກໍບໍ່ໄດ້ຜິດເດ້ ບໍ່ເປັນເລື່ອງຂອງເຂົາ ເລື່ອງຂອງເຈົ້າລ້ວນໆ. ບາດນີ້ເວລາເຂົາ ເຈົ້າໂທດບໍ່ໄດ້ເດ້ ເຂົາຍ້ອນຄືນເບິດ. ອັນນີ້ເອີ້ນວ່າເຂົາປ້ອງກັນໄວ້. ການໃຫ້ຢູ່ຫ້າຄອດໜຶ່ງ ຕົວຄວາມຮູ້ແບບໜຶ່ງ ເຮົາກໍເລີ່ມເຂົ້າໃຈເກັ່ງຂຶ້ນ. ອັນເລື່ອງຂອງເຮົາ ແຕ່ເລື່ອງຂອງບໍລິສັດນີ້ ເຂົາບໍ່ໄດ້ຄິດແນວນັ້ນ ເຂົາຄິດແຕ່ວ່າເຮັດໃຫ້ຄົນຫຼຸດອອກໄປ ແລ້ວເຂົາຊິໄປເວົ້າບ່ອນອື່ນບໍ່ໄດ້. ບໍ່ແມ່ນໄປເວົ້າໃຫ້ບໍລິສັດ ເຂົາຖາມຄືນຈອດເດ້ເຈົ້າບາດນີ້. ແຕ່ລອງບໍ່ມີການຮຽນແນ່ ໄປເວົ້າບໍລິສັດອື່ນ ບໍ່ໄດ້ຮຽນ ບໍ່ໄດ້ຫຍັງ. ເຈົ້າສັງເກດໂລດ ບັດມັນຊື້ຂອງໄປແລ້ວ ມັນວ່າຈັ່ງໃດ? ກູເຮັດຫຼາຍບໍລິສັດ ແມ່ນບໍ່? ບໍລິສັດນີ້ກູເຮັດ ບໍລິສັດນີ້ກູເຮັດ ມັນຕົວະ ມັນຕົ້ມ ມັນບໍ່ແມ່ນຈັ່ງຊັ້ນດອກ. ສຸດທ້າຍໄປຖາມເລິກໆອີ່ຫຼີ ເຮັດຢູ່ ຫື ໄປສະໝັກ ແລ້ວກໍຊື້ຂອງມາໄວ້ເຮືອນຊື່ໆ ແລ້ວກໍນັ່ງຖ້າເບິ່ງຂອງ ແລ້ວຖ້າລວຍ ຫັ້ນ ແມ່ນບໍ່? ສ່ວນຫຼາຍເປັນອັນນັ້ນ ແລ້ວກໍບອກວ່າ ກູເຮັດຫຼາຍ ບໍລິສັດນີ້ກູເຮັດ ບໍລິສັດນີ້ກູກໍເຮັດ. ເຮັດໝາຍຄວາມວ່າໄປຫາເຂົາແລ້ວຊື້ຂອງ ແມ່ນບໍ່? ບໍ່ຄືເຮົາໃດ໋ ບໍລິສັດເຂົາເຮັດມາເພື່ອຫຍັງ? ເພື່ອຄັດໃຫ້ມັນເຫຼືອຄົນໜ້ອຍຄົນ ແລະໃຫ້ຄົນໜ້ອຍຄົນນີ້ເປັນຍອງ. ແຕ່ວ່າຄົນເຮົາບໍ່ມີໃດ໋ ບໍ່ມີພວກໄປເວົ້າແບບບໍລິສັດອື່ນໃດ໋. ກໍຍ້ອນຫຍັງ? ກໍຍ້ອນລະບົບມັນດີແນວນີ້ແຫຼະ ມັນເລີຍບໍ່ບອກ ມັນເຂົ້າໃຈຕິ. ເຂົ້າໃຈຄວາມໝາຍບໍ່? ບໍລິສັດເຂົາປ້ອງກັນປາກຄົນເວົ້າ ວ່າຂອງເຮົານີ້ເວົ້າບໍ່ໄດ້ ຍ້ອນວ່າມັນເຂົ້າໃຈເດ້ ມັນຈະໄປຄິດ ເຂົາຈຶ່ງໃຫ້ຮຽນກ່ຽວກັບຕົວນີ້. ຕໍ່ມາ S3 ສຸດທ້າຍແມ່ນຫຍັງນີ້? ມີຫຍັງບັດນີ້? ມີຫຍັງບັດນີ້ S3? ເຮົາຮຽນຄອດຫຍັງນີ້? S ຫຍັງ? STP. ພະຍາຍາມຈື່ເດີ ເຂົ້າໃຈບໍ່? ນີ້ເດ້ ຂຽນໄວ້ ໂຕຮຽນທີໜຶ່ງນີ້ ສອງ ສາມ ສີ່ ຫ້າ ແລ້ວສຸດທ້າຍມື້ນີ້ແລ້ວນີ້ເດ້ ອັນນີ້ ເຂົ້າໃຈບໍ່? ອັນນີ້ຄວາມໝາຍຂອງມັນຢູ່ S3 ເຂົາປັ້ນຜູ້ນຳ ປັ້ນກຳມະການນີ້ ມັນມີສາມກິດຈະກຳຄືກັນ. ອ້າວ ເບິ່ງໃຫ້ເຂົ້າໃຈ ມັນມີເສັ້ນທາງເດີນ ບໍລິສັດເຂົາຂຽນໄວ້ເບິດແລ້ວນະ ເຮົາໄປຕາມເສັ້ນທາງເຮົາຊື່ໆ. ແລ້ວທຸກຄົນນີ້ ຄັນວ່າຢາກເປັນທຸລະກິດ ໃຫ້ມາ S3 ເບີ PG S BTC STP ຄັນບໍ່ມານີ້ ເຈົ້າກໍເປັນກຳມະການອອກສູດບໍ່ໄດ້ ເປັນ CEO ບໍ່ໄດ້. ບໍ່ແມ່ນໃຜມາເຂົາໃຫ້ຕັດສູດ ບໍ່ແມ່ນເດ້. ເຂົາຕັດສູດສະແດງວ່າເຂົາຜ່ານຕົວນີ້ເບິດແລ້ວ ບໍລິສັດນະ. ເປັນບາງເຂົາອາດຊິບໍ່ທັນເງິນມາກມາຍ ແຕ່ໄປຖາມເຂົາ ຄວາມຄິດເຂົາ ເຂົາເຂົ້າໃຈເບິດ. ແຕ່ວ່າບາງຄົນກໍເຂົ້າໃຈ ແຕ່ເວົ້າຕໍ່ບໍ່ໄດ້ຊື່ໆກໍມີ ເຫັນບໍ່? ພວກເຮົາຫັ້ນ ຄັນໄດ້ສູດສະແດງວ່າເຂົ້າໃຈແລ້ວນະ ແຕ່ວ່າໄປເວົ້າຕໍ່ບໍ່ໄດ້. ຂຶ້ນກັບວ່າ ຍັງວ່າກໍມັນຊິເປັນເງິນ ມັນບໍ່ຢູ່ທີ່ S3 ມັນຢູ່ທີ່ເຈົ້າໄປເຮັດ S1 S2 ບໍ່. ຮຽນຈົບມາແລ້ວປຶບ ເຈົ້າບໍ່ເຮັດ S1 S2 ມັນກໍບໍ່ມີເງິນໃດ ເຂົ້າໃຈບໍ່? ນີ້ແຫຼະ ໂຕເງິນຫຼັກໆແມ່ນ S1 ກັບ S2 ນີ້. ນີ້ເຮົາຊິເຄຍສະຫຼຸບ ແຕ່ຕອນນີ້ມາເຂົ້າໃຈວ່າເຮົາຢູ່ S3 ຂັ້ນສຸດທ້າຍ STP ເນາະ. ແມ່ນ STP 5 ມື້ນີ້ນະ ຖືວ່າມື້ສຸດທ້າຍ ມື້ສຸດທ້າຍແລ້ວນີ້. ສະແດງວ່າຈາກນີ້ໄປແມ່ນເຮົາຫຍັງ ຈົບແລ້ວ ເຮົາກັບສູດກຳມະການນີ້ເດ້ ສູດກຳມະການ. ບາງຄົນເອົາສອງສູດເລີຍ ເອົາ CEO ນຳ ສາມາດອອກຊື່ທີມທີ່ເຮົາມີ ອອກ CEO ເລີຍກໍໄດ້. ແຕ່ວ່າຄັນ CEO ເຈົ້າກໍມີໜ່ວຍເຈົ້າຫ້າຄົນ ຄັນມີຫ້າຄົນເປີດແລ້ວ ຈັ່ງອອກຕາລາງວ່າ S2 Center ນີ້ຈະອອກໄດ້ກັບຄະນະບໍລິຫານ ເຂົາກໍລົງໄປຈັດໃຫ້ເຈົ້າ ສອນເຈົ້າ ວິຊາການລົງໄປ ເຈົ້າກໍໄດ້ເງິນຈາກຕຳແໜ່ງນັ້ນນີ້. ເພາະວ່າຕອນເຮົາໄດ້ເງິນມາໄດ້ຈາກ S1 ກັບ S2 ພວກນີ້ບໍ່ໄດ້ເງິນ ເຂົ້າໃຈບໍ່? ພວກນີ້ບໍ່ໄດ້ເງິນ ແຕ່ຄັນບໍ່ຜ່ານມັນ ເຈົ້າກໍບໍ່ສາມາດໄປເຮັດນີ້ເອງກັບອົງການຈັດຕັ້ງອີກ. ເຈົ້າກໍກາຍເປັນພໍ່ຄ້າຂາຍຂອງຊື່ໆ ຊື້ປຸ໋ຍໄປເລາະຂາຍ ບໍ່ຕ້ອງຄົນນີ້ກໍໄດ້ ເອີ້ນວ່າພໍ່ຄ້າ. ແຕ່ວ່າເວລາຊິໄປເວົ້າໄດ້ວ່ານີ້ ເຂົາຍ້ອນຄືນເບິດເດີ ໄປເວົ້າດູຖູກບໍລິສັດເຂົາ ເຂົາຍອມຢູ່ເດ້ ເພາະວ່າເຈົ້າບໍ່ມີຫຍັງໂອນ ເຈົ້າໄປຊື້ຂອງມາແລ້ວໄປຂາຍ ກໍສ່ຳໄປຊື້ປຸ໋ຍກາກະຕ່າຍໄປຂາຍເລີຍເດ້. ລ້ວເຂົາເຈົ້າບໍ່ມີຫຍັງກັບເຂົາ ເຂົາຊື້ໃນຫ້າງເຂົານີ້ນະ ແລ້ວໄປຂາຍ ຊິໄປບອກວ່າຈັ່ງໃດ? ເຮີ້ຍ ຮ້ານບໍ່ປີກການກະເສດຕົວະຂ້ອຍ ຂ້ອຍຊື້ມາແລ້ວປຸ໋ຍ ຜິດຊິໄດ້ຂາຍຈັກເທື່ອ ເຊັນວ່າມັນດີ ມີບໍ່ດຽວນີ້? ເນາະ ແມ່ນບໍ່? ເອົ້າ ຊື້ໄປປຸ໋ຍນີ້ ໄປເຮັດປະໄວ້ ເປັນເດືອນເພກາກະຕ່າຍນີ້ ຝົນຕົກໃສ່ກະແຂງ ພຸ້ນ ໃສ່ວ່າມັນດີ ຝົນຕົກຖືກແຂງ ມຶງ ເຂົາຜິດໝ່ອງໃດ? ຫົວແຕກ ມຶງກໍລາກເຂົາຮົ່ມຕິເນາະ ແມ່ນບໍ່? ໂທດເຂົາຂະໜາດນີ້ ຄັນເປັນຈັ່ງຊີ້ລອດບໍ່ຊີວິດ? ແມ່ນ ຊີວິດເຈົ້າຂອງກຸ່ມຍັງບໍ່ໄດ້ນະ. ຫັ້ນນະ ຄືວ່າເຈົ້າບໍ່ແມ່ນຫຍັງກັບເຂົາເດ້ ຊິຊື້ຂອງໄປ ແບບຕະຫຼາດດາວເຮືອງນະ ເຈົ້າໄປຊື້ M150 ມາມ່າ ປາກະປ໋ອງ ເຈົ້າບໍ່ໄດ້ຊື້ນຳເຈົ້າຂອງ M150 ແມ່ນບໍ່? ເຈົ້າຊື້ນຳແມ່ຄ້າອີຕ້ອຍຂາຍນີ້ ມັນແຖມໃຫ້ແດ່ ມັນໄດ້ຊື້ ເຂົ້າໃຈ ຊື້ໄປປຶບ ແລ້ວໄປດ່າບໍ່ໃສ່ M150 ໄປ M150 ນີ້ເບິດຄຸນ ແລ້ວຂອງກູນີ້ບໍ່ມີໃຜຮັບຜິດຊອບ ຈັ່ງຊີ້ບໍ່? ເຈົ້າບໍ່ໄດ້ເປັນຕົວແທນໃຫຍ່ຂອງເຂົາ ເຂົາຝຶກອົບຮົມແຕ່ລະ 10 ກວ່າປາຍ ບໍ່ຈັກ ນີ້ໄປຊື້ນຳອີຕ້ອຍ ຊິໄດ້ອີຕ້ອຍກໍບໍ່ໄດ້ ແລ້ວມຶງກໍບໍ່ຂາຍ ກະວ່າຊິໄປຢູ່ກະແຈຄັນກິນແລ້ວກໍເບິດເນາະ. ນີ້ ມັນຊິໜ້າອີສັງ ປັດປະຕົ້ນໄປເຂົ້າໃຈ. ອັນນີ້ກໍຄືກັນ ບໍລິສັດເຮົາຄືກັນ ໝາຍວ່າເຂົາຊິດູແລປັ້ນສະເພາະຄົນຢູ່ໃນ 3S1P ນີ້ ນອກເໜືອຈາກນັ້ນເອີ້ນວ່າພໍ່ຄ້າຊື້ປຸ໋ຍໄປເລາະຂາຍ. ແຕ່ຄັນຊິໄປເລາະຂາຍແບບວ່າລວມບ້ານໄດ້ເດີນີ້ ບໍ່ໄດ້ໃດ ເພາະວ່າບໍລິສັດຈະບໍ່ໃຫ້ທະບຽນ ບໍ່ໃຫ້ເອກະສານພວກນີ້ໄປເດ້ ເພາະວ່າເຈົ້າບໍ່ຢູ່ໃນອົງການຈັດຕັ້ງຂອງບໍລິສັດເດ້. ເຈົ້າເປັນຄົນຊື້ປຸ໋ຍແລ້ວໄປເລາະຂາຍ ສະແດງວ່າເຈົ້າຕ້ອງເອົາຮ້ານຄ້າເຈົ້າຫັ້ນເປັນຕົວຢືນເວົ້າ ທະບຽນຮ້ານເຈົ້າ ອາກອນຮ້ານເຈົ້າຢູ່ໃສ? ເຂົ້າໃຈບໍ່? ເຈົ້າບໍ່ໄດ້ເປັນຕົວແທນຂອງບໍລິສັດເດ້ ເຈົ້າເປັນຜູ້ຊື້ປຸ໋ຍແລ້ວໄປຂາຍ ເຫັນບໍ່? ເຈົ້າເປັນຄົນຂາຍປຸ໋ຍຢູ່ຮ້ານເຈົ້າເດີ ເຈົ້າຕ້ອງຈ່າຍພາສີອາກອນຮ້ານເຈົ້າ ແມ່ນຫຼືບໍ່ແມ່ນ? ແມ່ນ. ຊິໄປໃສ່ໃນນິຕິກຳເຮົາບໍ່ໄດ້ ເພາະເຂົາຄຸ້ມຄອງແຕ່ຄົນຜ່ານ A3 ນີ້ເທົ່ານັ້ນ. ເຂົາຈຶ່ງໃຫ້ຮຽນນີ້ເດ້ ບໍ່ເຂົ້າໃຈບໍ່? ເຂົາຈຶ່ງໃຫ້ໃສ່ສູດນີ້ເດ້. ຊິໄປນັ່ງຫົວຂວັນ ໂອ້ຍ ຂາຍປຸ໋ຍໃສ່ສູດ ຂ້ອຍ ບໍລິສັດຂ້ອຍສະບາຍ ບໍ່ຕ້ອງໃສ່ສູດກໍຂາຍໄດ້. ໂອ້ຍ ບໍ່ມີໃຜເລາະໃສ່ສູດ ໄປເລາະຂາຍປຸ໋ຍນະ. ບໍລິສັດເຮົາກໍບໍ່ມີເດ້ ເຂົາໃສ່ຕອນເຮົາປະຊຸມຊື່ໆເດ້ ແມ່ນບໍ່? ແມ່ນ. ນີ້ ປະທານນີ້ກໍບໍ່ມີໄປໃສ່ສູດໄປເລາະຂາຍປຸ໋ຍເບິດຕົວະ ບໍ່ມີເຮັດຊັ້ນເດ້ ພວກເຈົ້າບໍ່ເຕັມ ເຂົາເວົ້າກັນຊື່ໆ ເຂົາຂຽນມາແລ້ວ ວ່າຊັ້ນ. ສະນັ້ນ ຄົນໃດທີ່ໃຫ້ບໍລິສັດຄຸ້ມຄອງແລ້ວ ຈະຕ້ອງຜ່ານ A3 ທັງໝົດ ແຕ່ມາວາງແຜນກັບບໍລິສັດ ແລ້ວຈັ່ງມາຂຶ້ນແຜນມາເຮັດນີ້ ແຕ່ກໍໄດ້ເງິນ. ມາເບິ່ງບາດນີ້ ຂໍ້ສຸດທ້າຍ 1P 1P ນີ້ເຫັນບໍ່? ບໍລິສັດເຂົາຈະມີໃຫ້ທ່ຽວນີ້ ນີ້ ເດືອນໜ້າແລ້ວກໍໄປລະ ທ່ຽວເນາະ. ນີ້ ເຮົາຕ້ອງມີຕົວນີ້ 1P ແຜນວຽກເດ້ ເຂົາກໍມີທຸກເດືອນ ບໍລິສັດເອີ້ນປະຊຸມ. ຟອມທີມເດ້ ຟອມທີມກໍໃຫ້ເຈົ້າເປັນ P125 ນີ້ເດ້ ເປັນ CEO ເດ້ ແລ້ວກໍຫາຫ້າທ່ານນີ້ເດ້ ບໍລິສັດເຂົາເວົ້າຢູ່ນີ້ກໍຍ້ອນໄດ້ເປັນ CEO ເດ້. ຄືບໍລິສັດເຂົາຟອມທີມແລ້ວ ບັດນີ້ເຮົາຫາເປັນກຳມະການແລ້ວ ເຮົາສາມາດໄປຈັດ 1P ກັບສະມາຊິກເຈົ້າຂອງໄດ້ ເຂົ້າໃຈບໍ່? ຂຶ້ນເບັນເນີມາໂລດ ທີມງານຂອງໄອ້ຂີ້ນ້ອຍເຮັດອີ່ຫຍັງ ແຈ້ງເບັນເນີມາ ແລະ ປະຊຸມທີມງານເຈົ້າຂອງ ວາງແຜນວຽກ ເຮົາຊິອອກຕາຕະລາງຈັ່ງໃດ ເຮັດທຳມີດຕິງ ເຮັດຊຶ່ງ ອັນນີ້ເຮົາສາມາດຍື່ນໄດ້ ເທົ່ານັ້ນເອງ ບໍ່ມີຫຍັງຍາກ. ການຕະຫຼາດ 3S1P ແທ້ນີ້ໃດ ບໍ່ໄດ້ຍາກ ແຕ່ໃຫ້ເຂົ້າໃຈວ່າ S3 ນີ້ ວັດຖຸປະສົງແມ່ນປັ້ນຜູ້ນຳ ປັ້ນແລ້ວປຶບ ຜູ້ດັ່ງກ່າວນີ້ສາມາດວາງແຜນກັບບໍລິສັດ ແລ້ວເຈົ້າໄປເຮັດ S1 S2 ເງິນຢູ່ທີ່ S1 ກັບ S2 S1 ນີ້ຂາຍຂອງໄດ້ກຳໄລ S2 ໄດ້ສະມາຊິກຢູ່ກັບເຮົາອີກຍາວນານ ເປັນລູກຄ້າປະຈຳໃນນາມສະມາຄົມ. ນີ້ວຽກເງິນມາຢູ່ທີ່ S1 S2 ໂຕນີ້ປັ້ນເຈົ້າຂອງ ອັນນີ້ແມ່ນພວກການຈັດທ່ຽວ ແຍກທີມທ່ຽວກໍແລ້ວແຕ່ ຢູ່ໃນທີ່ເບິດ ມັນເປັນການໂປຣໂມຊັນເດ້. ເອົາ ເບິ່ງເອົາບາດນີ້ ຊິເຂົ້າໃຈແຕກສານ. ຫົວຂໍ້ແລກຖືວ່າມັນເດ້